ເຮົາເຄີຍຖືກຄົນຟັງດ່າ, ລູກຄ້າເມັດເສດໄປຖາມວ່າ ເປັນຫຍັງລາວຄືບໍ່ຮ້ອງ, ຂ້ອຍໃຫ້ຕິບ, ຍ່າງຂຶ້ນມາກຳມືເຮົາວ່າຊິຮ້ອງບໍ່ ຫຼືບໍ່ຮ້ອງ, ແຕ່ມັນເປັນເພງເຮົາເດ້. ກຳມືເຮົາແບບວ່າ ໂຕຊິຮ້ອງບໍ່? ຄັນບໍ່ຮ້ອງ ລະຊິອອກຈາກຮ້ານຊັ້ນນະ. ສະບາຍດີ, ເຮົາມີຊື່ວ່າ ວັນນະສິນ ທິບອະໄພ ຫຼືວ່າຄົນຮູ້ຈັກເຮົາໃນຊື່ຕານຸ ວັນນະສິນ. ປັດຈຸບັນເປັນນັກຮ້ອງ ນັກດົນຕີອິດສະຫຼະ. ໂດຍ ເຮົາເຂົ້າຄຳຖາມກັນເລີຍແຫຼະ, ຄິດວ່າຄຳຕອບກໍຄືຊິຍາວເຕີບຢູ່ເນາະ ສຳລັບການສຳພາດຄັ້ງນີ້. ເຮົາກໍຢາກໃຫ້ສຳພາດຄັ້ງນີ້ມັນມີເນື້ອໃນທີ່ເປັນສິ່ງທີ່ຕານຸຢາກຈະເລົ່າແທ້ໆກັບຄົນຟັງເພງຂອງເຈົ້າເນາະ. ຢາກຖາມວ່າເລີ່ມມີຄວາມຮູ້ສຶກຢາກເປັນສິລະປິນນີ້ນະ, ມີຜົນງານເພງຂອງຕົນເອງນີ້ ຕັ້ງແຕ່ຕອນໃດ? ຄັນຖາມວ່າຢາກເປັນສິລະປິນຕອນໃດ, ບໍ່ເຄີຍມີໃນຄວາມຄິດເລີຍ, ບໍ່ເຄີຍມີ. ແຕ່ຄັນຖາມວ່າຮູ້ວ່າຕົວເອງຢາກຮ້ອງເພງຕອນໃດ, ຢາກຫຼິ້ນດົນຕີຕອນໃດ, ອັນນີ້ພໍຈື່ໄດ້ຢູ່. ແຕ່ຖາມວ່າຕະຫຼອດຊີວິດເຮົາບໍ່ເຄີຍຄິດທີ່ຈະຢາກເປັນສິລະປິນ, ຈົນຮອດຕອນນີ້ກໍຍັງຈັບຕ້ອງບໍ່ໄດ້ວ່າຄຳວ່າສິລະປິນມັນແມ່ນຫຍັງແທ້, ກໍຍັງຮ້ອງຕົວເອງວ່າເປັນນັກຮ້ອງ ນັກດົນຕີຢູ່. ແຕ່ກໍຄືຄິດຢາກແຕ່ງເພງ, ເລີ່ມຢາກແຕ່ງເພງ, ເລີ່ມຫຍັງ ແມ່ນໆ ປະມານຊ່ວງ ຢາກເປັນ ຮູ້ວ່າຢາກຮ້ອງເພງຕັ້ງແຕ່ໜ້າຈະປະມານ ປ.1 ປ.1 ໄດ້ຍິນ ຄືແຕ່ນ້ອຍຈະແບບ ຄອບຄົວເຮົາຈະມັກສັງສັນກັນຫຍັງປະມານນີ້ ແລ້ວເຮົາຈະໄດ້ຍິນເພງຕ່າງໆທີ່ພໍ່ແມ່ລຸງປ້ານ້າອາເປີດ ແລ້ວເຮົາເກັບ ຄ້າຍໆເກັບທຳນອງ ເກັບເມໂລດີມັນໄດ້ຊີ້ນະ ແລ້ວເຮົາກັບມາບ້ານ ແລ້ວເຮົາຖາມວ່າ ພໍ່ ເພງນີ້ເພງຫຍັງ? ເປີດໃຫ້ຟັງແດ່. ພໍ່ກໍເປີດຊີດີ ຊຸກແຜ່ນເຂົ້າໄປ ແລ້ວກໍເປີດໃຫ້ຟັງ ແລ້ວກໍລາວກໍເລີ່ມສັງເກດພຶດຕິກຳເຮົາໄດ້ວ່າ ນະ ຕັ້ງແຕ່ມື້ນັ້ນມາກໍຄືວ່າ ໂອເຄ ເຮົານີ້ມີແວວຢາກຈະເລີ່ມຮ້ອງເພງ ກໍເລີຍຈັບໄມຕັ້ງແຕ່ ປ.1 ຂຶ້ນມາ. ໄມໂຕແລກແມ່ນອັນແນວເຕັ້ນເຊືອກ ຕອນຮ້ອງ ປ.1 ລະຄ້າຍໆກັບນາຍຄູລາວຖາມວ່າມີໃຜຮ້ອງເພງໄດ້ບໍ່? ແລ້ວເຮົາດ້ວຍຄວາມທີ່ມີຄວາມໝັ້ນໃຈຕັ້ງແຕ່ມື້ນັ້ນມາ ອອກໄປໜ້າກະດານ ແລ້ວກະເອົາໂຕເຕັ້ນເຊືອກຫັ້ນເປັນໄມ. ນັ້ນຄືການຮ້ອງເພງຄັ້ງແລກທີ່ເຮົາຈື່ໄດ້ຕອນ ປ.1 ຮ້ອງນາຍຄູຕຸນ. ແຕ່ຄັນຫຼິ້ນດົນຕີແມ່ນກີຕາໜ້າຈະມາຊ່ວງປະມານ ມ.2 ມ.2 ແລ້ວກະເລີ່ມແຕ່ງເພງ. ຫຼິ້ນກີຕາໄດ້ປະມານບໍ່ດົນ ປະມານປີສອງປີ ແລ້ວກະຮູ້ສຶກວ່າເລີ່ມແຕ່ງເພງໄດ້ເລີຍ. ເພງທຳອິດທີ່ແຕ່ງແມ່ນຕອນຢູ່ ມ.2 ຄືກັນ ມ.2 ມ.3 ປະມານນັ້ນ. ໂດຍ ຕອນນັ້ນເນື້ອຫາທີ່ແຕ່ງຈື່ໄດ້ບໍ່ວ່າປະມານແນວໆໃດ? ຄວາມຈິງຫາກໍແຊເລື່ອງນີ້ກັບອັນຄົນຟັງຢູ່ອິນສະຕາແກຣມໄປ ເຮົາມັກໄລຟ໌ແຫຼະ. ມື້ນັ້ນບັນຍາກາດມັນປະຈວບເໝາະ ໃກ້ຈະຮອດຄອນເສີດອີ່ຫຍັງແດ່ ແລ້ວເຮົາກໍເລີຍຫາເລື່ອງມາເລົ່າມາຫຍັງ. ເນື້ອຫາເພງທຳອິດທີ່ແຕ່ງຈື່ໄດ້ແມ່ນ ມັນກ່ຽວກັບເລື່ອງການຄວາມຮັກນີ້ແຫຼະ. ມັນກ່ຽວກັບເລື່ອງການປຽບທຽບ ມັນມີເລື່ອງຂອງຊົນຊັ້ນວັນນະ. ຄັນໃຫ້ແຊໃຫ້ຟັງແມ່ນຕອນນັ້ນຍັງນ້ອຍຫຼາຍ ແລ້ວມັກຜູ້ສາວຜູ້ໜຶ່ງຢູ່ໃນໂຮງຮຽນຫັ້ນແຫຼະ. ຕ່າງແຕ່ວ່າເຮົາຫັ້ນແຕກຕ່າງກັນເລື່ອງຖານະ. ເຮົາຈະເປັນ ຄືຕອນນັ້ນສະໄໝແຕ່ກີ້ເລື່ອງປຽບທຽບດາວ ດອກຟ້າກັບໝາວັດຫຍັງມັນຊິຫຼາຍ ເພງຊ່ວງນັ້ນ. ແຕ່ເຮົາມາປຽບທຽບກັບຕົວເອງເປັນ ລາວເປັນດາວ ເຮົາເປັນເສດດາວ. ເສດດາວບໍ່ມີຄວາມໝາຍໃນຄວາມເປັນຈິງ. ເຮົາແນມໄປເທິງຟ້າ ທຸກຄົນກໍຈະໂຟກັສແຕ່ເດືອນກັບດາວ ແຕ່ບໍ່ມີພວກລູກ ເຂົາເອີ້ນລູກຫຍັງ ພວກເສດດາວ. ເຮົາແທນໃຫ້ມັນເປັນຫຍັງວະ? ຝຸ່ນເຫ ລອ? ບໍ່ແມ່ນ ບໍ່ແມ່ນອຸກກາບາດ ອີ່ຫຍັງຕ່າງໆ ທີ່ມັນບໍ່ໄດ້ຢູ່ໃນອົງສາຂອງສຸລິຍະຈັກກະວານຫຍັງປະມານນີ້. ເຮົາປຽບທຽບຕົວເອງຢູ່ນອກເຂດນັ້ນອີກ ແລ້ວກໍເລີຍເປັນການປຽບທຽບຄວາມຮັກ. ຊື່ເພງໜ້າຈະເສດດາວປະມານນັ້ນ ຊື່ເຊີຍໆ ແຕ່ເຮົາເຄີຍຮ້ອງໃຫ້ເຂົາເຈົ້າຟັງເທື່ອໜຶ່ງ. ກໍຖືວ່າເປັນການອຸປະມາອຸປະໄມຕັ້ງແຕ່ຕອນຍັງນ້ອຍຂະໜາດນັ້ນເນາະ. ແມ່ນໆ ອໍ ຊ່ວງນັ້ນຈື່ບໍ່ວ່າແບບ ນອກຈາກທີ່ວ່າເຮົາເລີ່ມສົນໃຈກີຕາຊີ້ ມັນມີສິນລະປິນຜູ້ໃດບໍ່ທີ່ວ່າເຮົາຟັງເລື້ອຍ ເຮົາມັກເປັນພິເສດ? ຄັນຊ່ວງ ແຕ່ຕ້ອງບອກວ່າເຮົາເລີ່ມມາຈາກລູກທຸ່ງ. ເຮົາເລີ່ມມາຈາກເພງລູກທຸ່ງກ່ອນ. ແຕ່ນ້ອຍກະຊິຄ່ອນຂ້າງຈະຜ່ານ ຄືເພງທຳອິດທີ່ເຮົາຫຼິ້ນກີຕານີ້ແມ່ນເພງຈຳປາເມືອງລາວ. ມັນຊິຕ່າງຈາກຜູ້ອື່ນເນາະ ເຮົາບໍ່ຮູ້ວ່າຜູ້ອື່ນເລີ່ມແນວໃດ ແຕ່ວ່າເພງທຳອິດທີ່ເຮົາ ພໍ່ເອົາຄອດໃຫ້ສອງຄອດ ແລ້ວເຈົ້າໄປຫຼິ້ນເພງນີ້ ເຈົ້າໄປຫຼິ້ນເພງຈຳປາເມືອງລາວໃຫ້ໄດ້ກ່ອນ ແລ້ວເຈົ້າຈຶ່ງມາລົງກັບຂ້ອຍຕໍ່ ເຮົາເຂົ້າໄປຫຼິ້ນ ເຊິ່ງມັນກໍໄດ້. ແຕ່ຄັນສິນລະປິນກໍຄິດວ່າກໍໜ້າຈະທົ່ວໆໄປ ກໍໜ້າຈະໄວລຸ້ນຍຸກດຽວກັນ ກໍໜ້າຈະຟັງ ແຕ່ກີ້ມີໃຜແດ່ ກໍຫຼາຍແຫຼະ ຫຼາຍໆ ກໍຊິເປັນຍຸກດຽວກັນ ໂດຍຍຸກຊ່ວງ 2000 ຕົ້ນໆ. 2000 ຕົ້ນໆເນາະ. ໂດຍ ທັງເພງລາວ ເພງໄທ ເພງສາກົນ ລວມກັນເລີຍບໍ່? ເຮົາໜ້າຈະ ຄັນຖາມຈັ່ງຊັ້ນ ໜ້າຈະມີອິດທິພົນຈາກໄທມາກ່ອນ. ເຮົາຊິເລີ່ມຈາກເພື່ອຊີວິດ ໄທ ໄທ ມາກ່ອນອີກ ແລ້ວກໍຊິປົນມາເລື້ອຍໆ ເປັນຣັອກ ເປັນຫຍັງໄປ. ໂດຍ ກໍຈົນຮອດຊຸມື້ນີ້. ປູມາຮອດຊ່ວງທີ່ລັດມາຕອນເລີ່ມແບບມີຜົນງານແລ້ວເນາະ ເລີ່ມມີຜົນງານ ຢາກໃຫ້ເລົ່າຄວາມຮູ້ສຶກສ່ວນຕົວທີ່ແບບມີກັບເພງ ຊິງເກິນທີ່ວ່າເຮົາປ່ອຍກ່ອນໜ້າທີ່ຈະມີອັລບັມເນາະ ຢາກໃຫ້ເລົ່າຄືນແຕ່ລະຊິງເກິນເບິ່ງວ່າມັນເປັນຈັ່ງໃດ ມັນມີເພງໃດແດ່ ເຮົາເວົ້າຄືນອີກບາດໜຶ່ງເນາະ ເພື່ອຄວາມແນ່ໃຈ. ມີເຫຼືອໄວ້ພຽງນ້ຳຕາ ເຫຼືອໄວ້ແຕ່ນ້ຳຕາ ເພງທຳອິດເນາະ ແລ້ວກໍຢາກໃຫ້ກັບມາແມ່ນບໍ່ ພຽງພໍ ກອດ ແລ້ວຈຶ່ງເປັນຝົນ. ໂດຍ. ລຽງໄປຕາມນີ້ ອາດຈະເລີ່ມຈາກເພງທຳອິດກ່ອນກໍໄດ້ ຢາກໃຫ້ເລົ່າຄວາມຮູ້ສຶກກ່ອນ ຕອນເລີ່ມປ່ອຍເພງກັບຕອນນີ້ວ່າມັນເປັນຈັ່ງໃດແດ່ລະ. ໂດຍ ຕອນນັ້ນ ໂດຍ ອາດຈະເລີ່ມຈາກເພງທຳອິດກ່ອນກໍໄດ້ວ່າ ໂດຍ ເປັນຈັ່ງໃດ ເລົ່າສູ່ຟັງອີກບາດໜຶ່ງ. ເຫຼືອໄວ້ແຕ່ນ້ຳຕານີ້ ຄັນຈື່ບໍ່ຜິດດອກ ຈື່ຖືກແລ້ວແຫຼະ ໜ້າຈະແຕ່ງຕອນ ມ.6 ເຮົາຂຽນໄວ້ດົນແລ້ວ ໜ້າຈະເປັນ ມ.6 ກໍແມ່ນ 2015 ປະມານນັ້ນ. ໂດຍ ແຕ່ງໄວ້ຕອນ ມ.6 ແລ້ວກະບໍ່ໄດ້ເຮັດຫຍັງກັບມັນ ກະມີແຕ່ຫຼິ້ນຢູ່ບ້ານ ຫຼິ້ນແບບ ເຮົາກໍແຕ່ງເພງໄດ້ ແຕ່ເຮົາກໍລີ້ຫຼິ້ນຢູ່ເຮືອນເຮົາ ຮ້ອງເຮົາຟັງຜູ້ດຽວ ໂດຍທີ່ບໍ່ໄດ້ຮ້ອງໃຫ້ໃຜຟັງ. ກໍຂ້າມມາຈົນຮອດຕອນເຮົາປ່ອຍເພງນີ້ 2019 ເນາະ ຕອນນັ້ນເຮົາຮຽນຢູ່ໜ້າຈະປີ 3 ແຫຼະ ກໍ 5 ປີຖັດມາ 4-5 ປີຖັດມາ ແຕ່ໂຕຈຸດປະກາຍທີ່ເຮັດໃຫ້ຢາກເຮັດເພງນີ້ອີ່ຫຼີ ແມ່ນມັນເຄີຍມີອັນນະ ຄລິບໃນອັນນະ ມັນເປັນໄລຟ໌ ຕອນນັ້ນເຟສບຸກມີໄລຟ໌ແລ້ວ ແລ້ວຕອນນັ້ນຍັງຮ້ອງຢູ່ຮ້ານອາຫານຢູ່ ແລ້ວກະເຮົາໄລຟ໌ຢູ່ເຟສບຸກ ແລ້ວຄ້າຍໆກັບມີອັນນະ ລູກຄ້າໄທເຂົາເຈົ້າຍ່າງລົງມາ ລາວເປັນຄົນໄທ ລາວຖາມວ່າ ເພງນີ້ຊື່ເພງຫຍັງ? ເພາະວ່າລາວຢາກຮູ້ ລາວຢາກໄປໂຫຼດ ໄປເບີກຟັງຢູທູບ ມີປ່ອຍແລ້ວບໍ່? ທັງທີ່ຕອນນັ້ນເພງນີ້ມັນຍັງບໍ່ໄດ້ມີຫຍັງເລີຍ ເຮົາແຄ່ເອົາໄປຮ້ອງຫຼິ້ນຢູ່ຮ້ານຊື່ໆ ແລ້ວກະມາແຊໃຫ້ໝູ່ຟັງ ແລ້ວກະຫຼາຍຄົນກໍບອກວ່າ ຊັ້ນເປັນຫຍັງຄືບໍ່ລອງເຮັດຊັ້ນ? ຄັນໃນເມື່ອຂະໜາດຄົນທີ່ເຂົາເຈົ້າບໍ່ໄດ້ຮູ້ ແລ້ວເຂົາເຈົ້າບໍ່ແມ່ນຄົນປະເທດເຮົາອີກຊີ້ນະ ແລ້ວເຂົາເຈົ້າຍັງທ້ວງວ່າແມ່ນເພງຫຍັງ? ຖ້າອັບແລ້ວບອກແດ່ເດີ ຈະເຂົ້າໄປຟັງຊີ້ນະ. ແລ້ວກໍເລີຍມີຄວາມຄິດວ່າ ກະແມ່ນຄວາມໝູ່ແລ້ວເນາະ ລອງມັນກໍບໍ່ໄດ້ເສຍຫາຍ ແລ້ວກໍເລີຍຕັດສິນໃຈໄປເຮັດເພງນີ້ອອກມາ ແລ້ວກະມັນເປັນເພງທີ່ເຮັດໃຫ້ທຸກຢ່າງປ່ຽນໄປຕະຫຼອດການ ເຫຼືອໄວ້ແຕ່ນ້ຳຕາ. ໂດຍ ກໍຄືຄົນຮູ້ຈັກຫຼາຍຂຶ້ນ ຄົນຄຸ້ນຫູຫຼາຍຂຶ້ນສຳລັບສຽງ. ມັນມີເລື່ອງທັງເລື່ອງຕະຫຼົກເລື່ອງຫຍັງຫຼາຍໆອັນ ໄປກິນເຂົ້າປຽກ 3 ໂມງເຊົ້າ ກໍມີຄົນນັ່ງມາຖາມວ່າ ເຈົ້າແມ່ນຄົນທີ່ຮ້ອງເພງໜ້າປົກບົວໆຫັ້ນແມ່ນບໍ່? ໄປເຂົ້າຫ້ອງນ້ຳມັນກໍມີແບບ ຢືນຢູ່ໂຖຫ້ອງນ້ຳ ເຂົາເຈົ້າກໍແນມແບບ ແມ່ນເນາະ ແມ່ນເນາະ ແມ່ນ ແມ່ນກໍແມ່ນຊີ້ນະ ມັນ ໜ້າປົກບົວໆ ໜ້າປົກບົວໆ ມັນເປັນປະມານນັ້ນເລີຍ. ໂດຍ ກໍຍັງຈື່ຢູ່ ມື້ທີ່ປ່ອຍແມ່ນ ມື້ທີ່ປ່ອຍໜ້າຈະຍັງຂີ່ລົດຈັກໄປຮັບນ້ອງຢູ່ໂຮງຮຽນພາສາຢູ່ ແລ້ວກະຫຼັງຈາກປ່ອຍເພງກໍມານັ່ງກິນເຝີ ແລ້ວກໍເລື່ອນເບິ່ງ ໜ້າຟີດມັນມີແຕ່ເພງເຮົາເດ້ນີ້ ມັນກໍເປັນຄວາມຮູ້ສຶກທີ່ກໍດີໃຈແຫຼະ ກໍຕ້ອງໄດ້ຍອມຮັບວ່າມັນດີໃຈຕອນນັ້ນ. ໂດຍ ສຳລັບເພງທຳອິດເຫຼືອໄວ້ແຕ່ນ້ຳຕາ ວັນທີ 23 ເດືອນ 1 2019 ເຮົາປ່ອຍເພງນີ້. ໂອ້ ເປັນປາກົດການເນາະ ທີ່ວ່າໃນຕອນນັ້ນກໍຖືວ່າຫຼາຍໆຄົນ ທັງອາດຈະແບບເປັນຄົນທີ່ເຮົາບໍ່ຄິດວ່າເຂົາເຈົ້າຊິຟັງເພງລາວດ້ວຍຊ້ຳ. ໂດຍ ເຮົາເຫັນໃນອິນເຕີເນັດ ໃນຟີດ ໃນຫຍັງຫັ້ນນະ ເອະ ເຂົາເຈົ້າແບບແຊກັນ. ໂດຍ ແລ້ວກະ ເອີຍ ຜູ້ນີ້ແມ່ນໃຜວະ? ລາວມີຮູບຢູ່ໃນເຟສບຸກນະ ແລ້ວກະຮູບທຳເນວກະແປກ ໂດດເດັ່ນ ກະແປກໆເອ ແປກໆ ກະໂລບັດເຈັດໜ້ອຍໜຶ່ງ ກະມີແຕ່ໝູ່ຊ່ອຍກັນ ເຮັດຈັ່ງໃດວະ? ເຮົາເຮັດຈັ່ງໃດ ກະເອົາໜ້າມາແປະໃສ່ຊູຊີບົວນີ້ມາ ແລ້ວກະເອົາຊື່ມາ ຄັນບໍ່ຢາກໃຫ້ຮູ້ວ່າແມ່ນໃຜ. ມັນແບບ ມັນສ້າງຄວາມສົງໄສຫຼາຍໆຢ່າງວ່າລາວແມ່ນໃຜຈັ່ງຊີ້ນະ. ແຕ່ຄວາມຈິງທຳອິດນັ້ນຊິເຮັດແບບບໍ່ໃຫ້ຮູ້ເລີຍວ່າເພງນີ້ມາຈາກໃຜ. ແຕ່ວ່າມີໝູ່ຄົນໜຶ່ງໃນທີມທີ່ຕອນນັ້ນລາວເຮັດເລື່ອງພວກອາດເວີກຫຍັງໃຫ້ ລາວກໍ ໂອ ຊີດິສ ບໍ່ຮູ້ວ່າຄົນຊິຮູ້ຈັກບໍ່ ລາວກໍບອກວ່າ ຄັນມຶງເຮັດຈັ່ງຊີ້ບໍ່ຕ້ອງເຮັດ ເຮັດກໍເຮັດ ແຕ່ຄົນຮູ້ຈັກໄປເລີຍ ແຕ່ເຮົາຂໍເຄິ່ງໜຶ່ງໄດ້ບໍ່? ໃຫ້ກັນຍັງພໍກັນ ໃຫ້ເຂົາເຈົ້າເດົາວ່າແບບແມ່ນໃຜຊີ້ນະ. ກໍເລີຍເອົາຊື່ມາຄາດຕາ ເອົາຟອນມາຄາດຕາໄວ້ ບໍ່ໃຫ້ເຫັນຮູ້ວ່າແມ່ນໃຜ. ແຕ່ສຸດທ້າຍຄົນກໍຮູ້ຢູ່ດີ ເພາະເຮົາກໍໄປແຊຊີ້ນະ ມັນກໍຮູ້ວ່າ ນີ້ເພງເຮົາເດີ. ດີ ດີ ດີ. ແລ້ວກໍເພງຕໍ່ມາເດ້ ເພງອັນຖັດມາເລື້ອຍໆ ທີ່ຄ່ອຍໆປ່ອຍອອກມາເປັນຈັ່ງໃດ? ເພງເຫຼືອໄວ້ແຕ່ນ້ຳຕານີ້ ຄັນເວົ້າໃນແງ່ຕົວເລກນີ້ ມັນຄ່ອນຂ້າງຈະໄປໄກຫຼາຍ. ຄືມື້ທຳອິດ ໝູ່ຖາມວ່າ ມຶງຢາກໄດ້ວິວເທົ່າໃດໃນໃຈ? ເຮົາຕອບວ່າ 15,000 ນີ້ກໍບຸນລະ 15,000 ນີ້ແມ່ນສຸດຍອດຂອງຊີວິດລະ ຄັນແມ່ນທຳອິດນະ. ແຕ່ປາກົດວ່າມັນກາຍໄປແບບເປັນວ່າ ມັນຮອດເປັນແສນ ຫຼັກແສນເນາະ ແລ້ວມັນເຮັດໃຫ້ເຮົາຫັ້ນມີຄວາມ ຊິເປັນຈັ່ງໃດ ເອົາຕົວເອງໄປຜູກກັບຕົວເລກໂຕນັ້ນ ທີ່ຍຶດມັນເປັນການເຮັດວຽກ ຕໍ່ໄປຊີ້ນະ. ອັນນີ້ກຳລັງຊິເຂົ້າເພງທີສອງ. ເພງທີສອງເປັນເພງຢາກໃຫ້ກັບມາ ແລ້ວເຮົາກໍໄປເຮັດໃນໂປຣເຊສດຽວກັນນັ້ນແຫຼະ ຂະບວນການທຸກຢ່າງຄືກັນເບິດ ແຕ່ວ່າເພງທີສອງມັນສຳຜັດເລື່ອງຄວາມນິຍົມ ຫຼືວ່າເລື່ອງຄວາມການເຜີຍແຜ່ອອກໄປ ຄົນຟັງບໍ່ຄ່ອຍຄືເພງທຳອິດ. ແລ້ວເຮົາກໍເລີຍມີຄວາມຮຽນຮູ້ຈາກຕົວນັ້ນວ່າເຮົາໜ້ອຍ ໃນການເລີ່ມທີ່ບໍ່ໄດ້ຕັ້ງໃຈ ແລ້ວເພງທີສອງເຮົາສຳຜັດແບບ ເຮົາສຳຜັດແບບຄາດຫວັງຊີ້ນະ ຄາດຫວັງໃນການເຮັດເພງບາດນີ້. ຄືຕົວທຳອິດເຮົາເລີ່ມໄປເລີຍໂດຍທີ່ບໍ່ໄດ້ສົນຫຍັງ ແຕ່ຕົວທີສອງແມ່ນເຮົາເລີ່ມຄາດຫວັງກັບຕົວເລກ ເລີ່ມວິວ ເລີ່ມຫຍັງປະມານນັ້ນ ແລ້ວກໍຄ່ອນຂ້າງຈະແອບຕັ້ງຄຳຖາມວ່າ ເປັນຫຍັງເພງນີ້ມັນຄືບໍ່ສູ້ເພງທຳອິດວະ ວິວມັນຄືໄປຊ້າກວ່າຫຍັງຊີ້ນະ. ແຕ່ເພງຢາກໃຫ້ກັບມາເປັນເພງທີ່ເຮົາມັກຄ່ອນຂ້າງຈະຫຼາຍໃນແງ່ຂອງການເນື້ອເພງໂດຍ ແລ້ວກະສະຕໍຣີໃນຫົວມັນຄ່ອນຂ້າງຈະມີມວນສານກວ່າ ໜ້າຈະເປັນຍ້ອນອັນນີ້ນຳ ເຫຼືອໄວ້ແຕ່ນ້ຳຕາ ມັນເປັນອີ່ຫຍັງທີ່ໂດນມາແລ້ວ ເປັນການຮຽນແຕ່ງເພງຊື່ໆ ແລ້ວປ່ອຍອອກໄປ ແລ້ວກະຜົນຕອບຮັບມັນດີ ແຕ່ວ່າຢາກໃຫ້ກັບມາເຮົາໃສ່ເລື່ອງຄວາມຄິດ ເລື່ອງໄອເດຍຫຍັງເຂົ້າໄປຫຼາຍ ແລ້ວກໍເລີຍຄາດຫວັງ ແຕ່ວ່າຕົວເລກມັນບໍ່ສູ້ ເຫຼືອໄວ້ແຕ່ນ້ຳຕາ ຫຍັງປະມານນັ້ນ. ແຕ່ຍັງເປັນເພງທີ່ດີຫຼາຍໆຢູ່ສຳລັບເຮົາຈົນຮອດທຸກມື້ນີ້. ຖັດມານີ້ມັນພຽງພໍ ພຽງພໍ Forever Hit Forever Hit ແຕ່ຮອດຕອນນີ້ມັນຊິແບ່ງເປັນສາມເຟສ ສາມຄວາມຮູ້ສຶກສຳລັບເພງນີ້. ຕອນແລກໆຫັ້ນ ເພງນີ້ເປັນເພງຂັ້ນ ເຮົາບອກເລີຍ ເຮົາບອກຕາມຕົງເລີຍ ເພງນີ້ແມ່ນລົມກັບໝູ່ຫຍັງທຸກຄົນບອກວ່າ ເພງນີ້ຈະເປັນເພງຂັ້ນ ເຮົາງຽບໄປດົນແລ້ວ ເຮົາຊິປ່ອຍອອກມາຊື່ໆ ເພາະວ່າຄວາມຈິງ ເພງທີສາມທີ່ເຮົາເລັງໄວ້ ມັນຄວນຈະເປັນເພງຝົນ ເພງຝົນທີ່ຮ້ອງກັບແຟງໂກເມນເນາະ. ຕັ້ງແຕ່ວ່າຕອນນັ້ນລາວຍັງຢູ່ຮັງກາຣີ ຢູ່ຕ່າງປະເທດ ແລ້ວມັນເກີດຂຶ້ນບໍ່ໄດ້ ແລ້ວກໍເລີຍພັບໄວ້ ແລ້ວບາດນີ້ມັນຖິ້ມເວລາໄປເກືອບປີແລ້ວທີ່ເຮົາບໍ່ໄດ້ປ່ອຍເພງຊີ້ນະ ເພາະວ່າມັນມ່ວນກັບການປ່ອຍເພງໃນຕອນນັ້ນແຫຼະ. ກໍເລີຍລອງໄປເຮັດເພງນີ້ມາ ພຽງເພາະວ່າປ່ອຍຂັ້ນຊື່ໆ. ອັນນີ້ກໍເວົ້າແບບຕົງໄປຕົງມາເລີຍວ່າປ່ອຍຂັ້ນ ປ່ອຍຂັ້ນບໍ່ໃຫ້ຄົນມັນລືມເຮົາຊື່ໆ. ແຕ່ວ່າຜົນຕອບຮັບກະດີ ເພາະວ່າດ້ວຍຄວາມທີ່ອາດຈະເປັນເນື້ອເພງມັນຟັງງ່າຍມັ້ງ ມັນເຂົ້າເຖິງງ່າຍ ແລ້ວກະ ແຕ່ວ່າຕ້ອງໄດ້ຍອມຮັບຕາມຕົງວ່າເພງນີ້ເປັນເພງທີ່ເຮົາມັກໜ້ອຍທີ່ສຸດໃນບັນດາເພງທີ່ເຮົາຂຽນມາ. ອາດຈະດ້ວຍຄວາມມັນບໍ່ໄດ້ໃສ່ຄວາມເປັນເຮົາຂະໜາດນັ້ນ ແລ້ວກໍເລີຍບໍ່ໄດ້ກອດໄດ້ຫອມເພງນີ້ຂະໜາດນັ້ນ. ແຕ່ຄົນຟັງມັກ ແລ້ວກໍຄາດຫວັງຢາກໄດ້ຍິນເພງນີ້ສະເໝີ. ແຕ່ວ່າມັນກໍມີຊ່ວງທີ່ເຮົາຮູ້ສຶກວ່າເຮົາບໍ່ຢາກຮ້ອງເລີຍເພງນີ້ ແຕ່ເຮົາກໍຕ້ອງໄດ້ຮ້ອງບາງງານ ບໍ່ແມ່ນທຸກງານແຫຼະ ເຮົາຕ້ອງໄດ້ຮ້ອງ ເພາະວ່າຄົນເຂົາຈະຈື່ເພງນີ້ວ່າ ເຈົ້າຕ້ອງຮ້ອງເພງນີ້ ເຈົ້າຕ້ອງຮ້ອງເພງນີ້. ແຕ່ບາງງານເຮົາກໍຢາກຕັດມັນອອກ ແຕ່ກໍຍັງເຮັດບໍ່ໄດ້. ແຕ່ວ່າຕອນນີ້ຮູ້ສຶກໂອເຄກັບເພງນີ້ຂຶ້ນແລ້ວ ກໍເລີຍຮູ້ສຶກວ່າ ແຕ່ຄັນບໍ່ມີມັນ ມັນກໍບໍ່ມີເຮົາຊີ້ນະ. ຄັນສົມມຸດເຮົາຊິຖິ້ມມັນເລີຍວ່າ ມັນກໍບໍ່ແມ່ນ ເພາະວ່າຢ່າງໜ້ອຍກັບເພງນີ້ມັນກໍເຮັດໃຫ້ຄົນຫຼາຍໆຄົນຮູ້ຈັກເຮົາຊີ້ນະ ແລ້ວກໍປັບມຸມມອງກັບສິ່ງທີ່ຕົວເອງເປັນຢູ່ ກໍເລີຍຮູ້ສຶກວ່າເບິ່ງມັນໃນມຸມໃໝ່ ກໍຄື ກະເລົ່າໃຫ້ມັນເປັນຕົວເອງທີ່ສຸດເທົ່າທີ່ຈະເປັນໄດ້. ໂດຍ ສາມເນາະ ສີ່ແມ່ນກອດບໍ່? ເພງກອດ ເພງກອດແມ່ນຈິນຕະນາການລ້ວນໆເລີຍ ໂດຍຈິນຕະນາການ. ແລ້ວກະເພງນີ້ເຄີຍແຊໃຫ້ຟັງແມ່ນແຕ່ງໄດ້ທຳນອງໃນຫ້ອງນອນແມ່ປະມານນັ້ນ ວິດີໂອເຣຄອດຍັງມີສຽງແມ່ກັບນ້ອງເວົ້າຫຍອກກັນຢູ່. ແລ້ວກະຊ່ວງນັ້ນເປັນຊ່ວງທີ່ມ່ວນໃນການແຕ່ງເພງ ມ່ວນ ແລ້ວກະຫຼັກຄິດໃນການ ລືມບອກໄປວ່າ ຫຼັກຄິດໃນການແຕ່ງເພງໃນຊ່ວງນັ້ນ ເພງທຳອິດຫ້າເພງ ຊ່ວງເພງຫ້າເພງແລກແມ່ນ ຫຼັກຄິດແມ່ນເຮົາຊິແຕ່ງຈັ່ງໃດໃຫ້ຄົນຟັງມັກ ເຮົາຊິແຕ່ງຈັ່ງໃດ ເຮົາຕ້ອງໃຊ້ຄຳນີ້ແຫຼະ ຄົນຟັງຈຶ່ງມັກ ແຕ່ເຮົາບໍ່ເຄີຍຖາມຕົວເອງເລີຍວ່າເຮົາມັກບໍ່. ອັນນີ້ຄືຂໍ້ແຕກຕ່າງ ຄືວ່າເຮົາບໍ່ເຄີຍຖາມຕົວເອງເລີຍວ່າເຮົາມັກບໍ່ ຈົນເພງມັນປ່ອຍອອກໄປແລ້ວ ເຮົາຈຶ່ງກັບມາຟັງວ່າ ເຮີ້ຍ ເຮົາບໍ່ຄວນຈະໃສ່ຄຳນີ້ເລີຍ ເຮົາບໍ່ຄວນຈະໃສ່ຄຳນີ້ເວີຍ ຊີ້ນະ. ແລ້ວ ແຕ່ວ່າຄົນຟັງມັກໄປແລ້ວ ກໍເປັນເຮົາເອງທີ່ຮູ້ສຶກວ່າຄ້າງຄາກັບມັນ. ໂດຍ ແຕ່ເພງກອດກໍເປັນເພງໜຶ່ງທີ່ເຮົາ ຄັນຈັດເທຍແມ່ນກໍສູສີກັບ ຢາກໃຫ້ກັບມາຄືກັນ ໃນແງ່ຂອງເນື້ອຫາ ຫຼືວ່າເມໂລດີ ກໍເປັນເພງໜຶ່ງທີ່ເຮົາຮັກ ແລ້ວກະຄົນຟັງກໍໜ້າຈະຮັກເພງນີ້ຫຼາຍຄືກັນ ເພາະວ່າຫຼາຍໆເວທີເຂົາເຈົ້າກໍເປັນເພງທີ່ເຂົາເຈົ້າຖ້າ ແລ້ວມັນຈະເປັນເພງທີ່ເຂົາເຈົ້າຮ້ອງໄດ້ແຕ່ຕົ້ນຈົນຈົບ. ເພງນີ້ແມ່ນກາຣັນຕີເລີຍວ່າຕັ້ງແຕ່ຕົ້ນຈົນຈົບ ເຂົາເຈົ້າຮ້ອງໄດ້ເບິດເລີຍ ຫຼືແມ້ແຕ່ເຮົາປ່ອຍໃຫ້ເຂົາເຈົ້າຮ້ອງ ເຂົາເຈົ້າກໍສາມາດຮ້ອງໄດ້ໂດຍທີ່ບໍ່ຕ້ອງມີເຮົາຮ້ອງເລີຍ ປະມານນັ້ນ. ມັນເປັນເພງແບບໄຮໄລຂອງທຸກໆງານເລີຍ ປະມານນັ້ນ. ແລ້ວຈຶ່ງແມ່ນຝົນເນາະ ແລ້ວຈຶ່ງແມ່ນຝົນ ແລ້ວຈຶ່ງແມ່ນຝົນ. ເພງນີ້ຄວນ ຄືບອກໄປເມື່ອກີ້ ມັນຄວນຈະມາເປັນເພງທີສາມ ແຕ່ວ່າມັນດອງໄວ້ຢູ່ 2 ປີກັບ 3 ປີ ແລ້ວແຟງ ລາວກັບມາລາວ ຮຽນຈົບ ແລ້ວກໍເລີຍໄດ້ມາຮື້ເພງນີ້ກັນໃໝ່ ແລ້ວກໍໄດ້ໂດມາຊ່ວຍເລື່ອງກອງ ແລ້ວກໍລາຍກີຕາ ແລ້ວກໍເລີຍເກີດເປັນເພງນີ້ແບບສົມບູນແບບອອກມາ ແລ້ວກໍກາຍເປັນ ຕົວນີ້ໜ້າຈະເປັນ ບໍ່ແນ່ໃຈ ເພງນີ້ໜ້າຈະເປັນເພງທີ່ມີສະຕຣີມຫຼາຍສຸດໃນທຸກໆແພລດຟອມ ໃນທຸກໆແພລດຟອມເລີຍ ໂດຍ ແລ້ວກໍເປັນເພງຊາດຂອງເຮົາກັບໂກເມນ. ທຸກຄົນກໍຊິຈື່ ບາງຄົນກໍຊິຈື່ຕານຸພຽງພໍ ຕານຸກອດ ຕານຸ ຫຼືວ່າແຕ່ນ້ຳຕາ ຢາກໃຫ້ກັບມານີ້ບໍ່ມີດອກ ບໍ່ຄ່ອຍມີໃຜຈື່ວ່າຕານຸຢາກໃຫ້ກັບມາ ຄິດວ່າ ແຕ່ຝົນນີ້ແມ່ນໜ້າຈະເປັນທັອບເທຍທີໜຶ່ງ Forever Hit ອີກ ໂດຍ. ແລ້ວກໍມັນມີ MV ນຳເນາະ ຄັນຊິວ່າຕອນນັ້ນ. ແມ່ນເປັນ ເຂົາເອີ້ນ visualizer ແອນິເມຊັນເນາະ ແອນິເມຊັນ ຈາກ They Call Me ກິ່ງ ລາວຫາກໍແຊັດມາມື້ກ່ອນນີ້ ຖາມເລື່ອງບັດຄອນເສີດ. ມັນຈະມີອັນໜຶ່ງທີ່ແບບສັງເກດໄວ້ ສັງເກດໄດ້ແມ່ນແບບ ມັນຈະມີຊື່ພາສາອັງກິດຫ້ອຍທ້າຍ ອັນນີ້ມີທີ່ໄປທີ່ມາຈັ່ງໃດບໍ່ ແບບ Still Hope Pure Lust ນີ້? ຄວາມຈິງເຮົາແຄ່ຢາກ ມັນບໍ່ໄດ້ເລິກດີບອີ່ຫຍັງຂະໜາດນັ້ນ ແຕ່ເຮົາແຄ່ຢາກໃສ່ຄຳເວົ້າໃຫ້ຄົນຟັງວ່າ ເອະ ແລ້ວກໍຄືທີ່ຕ້ອງຖາມ ເພາະວ່າ ເອະ ແມ່ນບໍ່? ແຕ່ຄັນສົມມຸດເພງທຳອິດມັນກໍຕາມໂຕ ແລ້ວເພງມັນກ່ຽວກັບນ້ຳຕາ ມັນກໍເປັນ Tears ເນາະ. ເພງທີສອງ Still ກໍຢາກໃຫ້ກັບມາ ແຕ່ວ່າ Still ເຮົາແທນໃຫ້ຄຳວ່າແບບ ກໍຄືຖ້າຢູ່ ຂ້ອຍຍັງຖ້າຢູ່. ເພງທີສາມ Hope ພຽງພໍ ພຽງພໍເປັນເພງທີ່ ກໍຄືເອົາງ່າຍໆ ຄືເຮົາມັກຂະເຈົ້າ ແຕ່ຂະເຈົ້າຮູ້ແລ້ວວ່າເຮົາມັກ ແຕ່ຂະເຈົ້າບໍ່ມີທາງມັກເຮົາກັບມາແນ່ນອນ. ເຮົາບອກວ່າພຽງພໍແລ້ວ ແຕ່ມັນບໍ່ພໍດອກ ໃນໃຈຂອງທຳມະຊາດຂອງມະນຸດທີ່ແບບ ເວລາເຮົາມັກໃຜ ເຮົາຈະຄາດຫວັງໃຫ້ຂະເຈົ້າໄດ້ຮັກກັບມາ ຫຍັງປະມານນັ້ນ. ແລ້ວກໍເລີຍແຝງຄຳວ່າ Hope ເປັນຄວາມຫວັງຂອງຄົນຄົນໜຶ່ງທີ່ວ່າຄາດຫວັງໃຫ້ຂະເຈົ້າຫັນມາ ຫຍັງປະມານນັ້ນ. ໂດຍ ແລ້ວເພງທີ ສີ່ Pure ເພງທີສີ່ ເພງກອດ ເພງກອດ ຄວາມຈິງຄວາມໝາຍເພງນີ້ແມ່ນ ເຮົາເປັນຄົນມັກກອດ ເຮົາມັກການກອດ ເວລາເມື່ອຍ ຫຼືວ່າເວລາມີບັນຫາຫຍັງກໍຊິກອດ ກອດແມ່ ກອດໝູ່ ກອດທຸກຄົນ. ແລະບາງທີ ບາງຄັ້ງເຮົາເມື່ອຍ ຫຼືວ່າເຮົາຄິດຮອດໃຜຈັກຄົນໜຶ່ງ ເຮົາບໍ່ໄດ້ຕ້ອງການຫຍັງຫຼາຍ ແລ້ວຄວາມຮູ້ສຶກມັນຄ່ອນຂ້າງພຽວ ແລ້ວກໍເລີຍກາຍເປັນຊື່ Pure ອອກໄປ. ກໍຄືແບບ ຂ້ອຍແຄ່ຢາກກອດເຈົ້າຕອນນີ້ ເວລາທີ່ຂ້ອຍເມື່ອຍ ຂ້ອຍບໍ່ໄດ້ຕ້ອງການຫຍັງ ຂ້ອຍແຄ່ຕ້ອງການຈະກອດໃຜຄົນໜຶ່ງ ຫຍັງປະມານນັ້ນ. ໂດຍ. ແຕ່ວ່າ Last ນີ້ກ່ຽວກັບແບບວ່າສຸດທ້າຍກ່ອນຈະໄປອັລບັມບໍ່ ຫຼືວ່າຈັ່ງໃດ Last? ຢາກຮູ້ນີ້ ແປວ່າມີຂໍ້ມູນມາກ່ອນນີ້. Last ແມ່ນທຳອິດຖາມກັນວ່າຊິໃສ່ບໍ່ ໃສ່ບໍ່ ຫຼືບໍ່ໃສ່ ຖາມກັບແຟງວ່າເຮົາຊິມີຊື່ພາສາອັງກິດບໍ່ ເພາະວ່າຄິດບໍ່ອອກແລ້ວ ບໍ່ຮູ້ວ່າຊິໃສ່ຫຍັງ. ແລ້ວເຮົາເລີຍບອກລາວວ່າ ຂ້ອຍຮູ້ສຶກວ່າຄັນຂ້ອຍຈົບເພງນີ້ນີ້ ຂ້ອຍຊິໄປແນວໃໝ່ເລີຍເດ້ ຂ້ອຍຊິຢາກເຮັດແບບ ຂ້ອຍເຮັດເພງໃໝ່ໆນະ ເນື້ອໃໝ່ໆ ດົນຕີໃໝ່ໆ ແລ້ວຮູ້ສຶກວ່າຊິໃສ່ອີ່ຫຍັງວະ ໃຫ້ເປັນຊິມໂບວ່າ ເອີ ຫຼັງຈາກເພງນີ້ແລ້ວເຮົາຊິປ່ຽນລະເດີ ໃນແງ່ໃດແງ່ໜຶ່ງລະ ເຮົາຕ້ອງປ່ຽນແນ່ນອນ ບໍ່ວ່າຊິເປັນແນວເພງ ຫຼືວ່າຫຍັງ ຫຼືອາດຈະບໍ່ເຮັດເພງເລີຍກໍໄດ້ຊີ້ນະ ເພາະວ່າມັນກໍມີຫຼາຍບັນຫາ ຫຼາຍຄວາມຄິດເກີດຂຶ້ນຕອນນັ້ນ ແລ້ວກໍເລີຍໃສ່ ເອົ້າ Last ເລີຍ ແລ້ວແຕ່ພວກເຈົ້າຊິປ່ຽນ ຊິແປວ່າເປັນຫຍັງຄື Last ນະ Last Song ຫວາ ຫຼືວ່າ Last ອີ່ຫຍັງ ແຕ່ໄນຍະສຳຄັນມັນໜ້າຈະແມ່ນເລື່ອງທາງແຍກຫຼາຍກວ່າ ທີ່ເຮົາຊິສົ່ງສັນຍານໃຫ້ຄົນຟັງວ່າ ໂອເຄ ຕໍ່ໄປເຮົາຊິເດີນທາງແບບແພັດໃໝ່ເດີ ນຳມາ ຄັນໃຜຢາກຢູ່ກັບ Last ກໍຢູ່ ໃຜຊິນຳມາກໍໄປ ປະມານນັ້ນໂດຍ. ຈົນມາຮອດອັລບັມເນາະ ຜົນງານທີ່ເປັນອັລບັມ ເປັນແບບວ່າມາຫຼາຍໆແທຣັກລວມກັນມາເລີຍ ອັລບັມຊື່ວ່າ Afterglow ຕອນນັ້ນຄິດແນວໃດລະ ຈຶ່ງແບບຢາກໃຫ້ມັນເປັນອັລບັມ ແລ້ວວ່າເປັນຫຍັງມັນຕ້ອງເປັນອັລບັມ ເປັນຫຍັງບໍ່ປ່ອຍເປັນຊິງເກິລລະ ມາເປັນຊຸດເລີຍບາດນີ້? ລືມແລ້ວເວີຍ ອີ່ຫຼີ ລືມແລ້ວ ມັນດົນລະ ມັນດົນແຮງ. ຮູ້ແຕ່ວ່າມັນເປັນຊ່ວງເວລາຕອນນັ້ນແມ່ນໂຄວິດ ລະມັນໄດ້ຢູ່ບ້ານ 9 ເດືອນ ບໍ່ໄດ້ເຮັດ ບໍ່ໄດ້ອອກໄປໃສເລີຍ ບໍ່ໄດ້ເຮັດວຽກ ບໍ່ໄດ້ຮ້ອງເພງອີ່ຫຍັງເລີຍ. ແຕ່ເອົາອີ່ຫຼີກໍລືມລະອີ່ຫຼີ ວ່າເປັນຫຍັງເຮົາຈຶ່ງຄິດຢາກເຮັດ ຫຼືມຶງບອກກູເຮັດວະ ລືມລະເວີຍ. ແຕ່ວ່າຄອນເຊັບມັນກໍເລີ່ມປ່ຽນໄປແລ້ວວ່າເຮົາຊິໄປແພັດໃໝ່ ເຮົາຊິໄປເວໃໝ່ແລ້ວ. ແມ່ນ ເຮົາຮູ້ສຶກວ່າບັດນີ້ເຮົາລອງຫຼັກຄິດໃນການເຮັດວຽກ ເຮົາຄິດໃໝ່ ແມ່ນເຮົາເອົາຕົວເອງກ່ອນ. ເພາະວ່າເຮົາມີບົດຮຽນແລ້ວວ່າ ເພງທີ່ຜ່ານມາເຮົາເອົາໃຈຄົນຟັງ ກໍຄືເຮົາແຕ່ງໄປ ເຮົາຄິດວ່າຄຳນີ້ແຫຼະ ເຂົາເຈົ້າຊິມັກ ເນື້ອຫາແບບນີ້ແຫຼະ ເລື່ອງແບບນີ້ແຫຼະ ເຂົາເຈົ້າມັກ. ຊຶ່ງຖາມວ່າມັນພຣູຟຫຍັງໄດ້ບໍ່ ກະ ມີຫຍັງພິສູດໄດ້ບໍ່? ກະບໍ່ຮູ້ວ່າຍອດວິວຫັ້ນມັນຊິເປັນຕົວພິສູດໄດ້ບໍ່ວ່າ ນັ້ນຄືສິ່ງທີ່ມາພູບວ່າເດ້ ເຮົາຄິດແບບນັ້ນ ແລ້ວຄົນຟັງເຂົາເຈົ້າກະຕອບຮັບແບບນັ້ນ ເຂົາເຈົ້າມັກຊີ້ນະ ໂດຍທີ່ເຮົາບໍ່ໄດ້ຄິດເລີຍວ່າເຮົາຊິມັກບໍ່ ແຕ່ວ່າມາຫຼຽວກັບໄປແລ້ວ ມັນກະມີເພງທີ່ເຮົາມັກແດ່ ບໍ່ມັກແດ່ ແລ້ວກະເລີຍວ່າບາງນີ້ມັນເປັນຄວາມຄິດທີ່ວ່າ ຊັ້ນລະເອົາຕົວເອງກ່ອນ ຂຽນໃນສິ່ງທີ່ຕົວເອງຢາກເລົ່າແທ້ໆ ຄຳທີ່ຕົວເອງຢາກໃຊ້ແທ້ໆ ຄັດກອງມາແລ້ວວ່າເຮົາຊິໃຊ້ຄຳນີ້ ເຮົາຊິເລົ່າເລື່ອງແບບນີ້ ໃຫ້ຄົນຟັງເຂົ້າໃຈແບບນີ້ ແບບນີ້ ແບບນີ້ ເຊິ່ງຜົນມັນກໍອອກມາກໍຄື ຕັ້ງແຕ່ມື້ທຳອິດຈົນຮອດມື້ສຸດທ້າຍ ເຮົາກໍຍັງຮູ້ສຶກວ່າເຮົາຄ່ອນຂ້າງຈະພູມໃຈທີ່ສຸດ ຫຼາຍທີ່ສຸດກັບອັລບັມນີ້ ບໍ່ມີຄວາມຮູ້ສຶກໃດຕົກຫຼົ່ນວ່າແບບບໍ່ມີຫຍັງຄ້າງຄາກັບເລື່ອງຂະບວນການຜະລິດ ຕອນປ່ອຍ ການຄອມມູນິເຄດຫຍັງຕ່າງໆ ຮູ້ສຶກວ່າແຮັບປີຫຼາຍກັບອັລບັມນີ້ Off To Go ໂດຍ ແຕ່ວ່າການເຮັດອັລບັມນີ້ກໍ ເຮົາກໍບໍ່ໄດ້ແບບວ່າໂຊໂລທຸກຂັ້ນຕອນຢ່າງດຽວແມ່ນບໍ່? ແນ່ນອນ ເຮົາເປັນໄປບໍ່ໄດ້ ເຮົາເຮັດບໍ່ໄດ້ແນ່ນອນ ເຮົາບໍ່ໄດ້ເກັ່ງຂະໜາດນັ້ນ ກໍຕ້ອງເພິ່ງ Tension Lab Tension Lab ຢູ່ຕັ້ງແຕ່ຕົ້ນຈົນຈົບ ໂດຍ ຄັນຊິວ່າໄດ້ລົມກັບ Tension ເນາະ ທີ່ວ່າເຂົາເຈົ້າຊ່ວຍໃນການເຮັດອັລບັມນີ້ນຳກັນ ແລ້ວກະຊັ້ນຄອນເຊັບຕ່າງໆ ການເລົ່າສິ່ງທີ່ເຮົາຢາກເຮັດນີ້ຕ່າງໆ ກະໄດ້ລົມກັນແມ່ນບໍ່? ໂດຍ ແມ່ນ ລົມ ແຕ່ໜຶ່ງສິ່ງທີ່ເປັນຂໍ້ເສຍຂອງເຮົາຫັ້ນ ເຮົາຈະເປັນຄົນທີ່ບໍ່ຄ່ອຍເນັ້ນເລື່ອງຄອນເຊັບ ເຮົາຈະມັກເຮັດໄປກ່ອນ ແລ້ວໄປຮູ້ສຶກທາງກາງວ່າແມ່ນຫຍັງແທ້ທີ່ເຮົາຈະເລົ່າ ເຮົາຈະບໍ່ເປັນຄົນທີ່ແບບວາງໄວ້ແລ້ວໄປຕາມ direction ນັ້ນ ເຮົາລອງຮຽນຮູ້ທີ່ຈະເຮັດແບບນັ້ນແຫຼະ ຫຼາຍເທື່ອກໍບໍ່ໄດ້ ຄືເພງທີ່ຜ່ານມາກໍແຕ່ງກໍບໍ່ມີຄອນເຊັບ ອຸປະມາໄປກ່ອນ ແບບເອົາເລົ່າໄປກ່ອນ ເຊິ່ງວ່າອັລບັມນີ້ແມ່ນ ແຕ່ອັລບັມນີ້ ທຸກຄົນ ມັນເປັນອັລບັມ ມັນຕ້ອງມີ ຈະຕ້ອງມີໃຈຄວາມວ່າເຈົ້າຢາກເລົ່າຫຍັງຊີ້ນະ ແຕ່ຮູ້ສຶກວ່າໜ້າຈະແຕ່ງເພງອອກມາກ່ອນແຫຼະ ແລ້ວຈຶ່ງ ແຕ່ຊື່ມັນມາຍ້ອນເລື່ອງລາວກາບຊີວິດທີ່ຜ່ານມາຫຼາຍກວ່າ ແລ້ວກໍເລີຍເປັນຊື່ເປັນ After Go ແຕ່ວ່າໃຫ້ຫາຈຸດມາຜູກກັບເພງໃຫ້ມັນໄດ້ຊີ້ນະ ເພງມັນບໍ່ໄດ້ມາຈາກຄຳວ່າ After Go ແຕ່ After Go ມັນມາຈາກເພງ ຈາກຊີວິດຊ່ວງນັ້ນຫຼາຍກວ່າ ທີ່ເຮົາເມື່ອຍ ທີ່ເຮົາຫຍັງຕ່າງໆ ແລ້ວມັນແບບເປັນຜູ້ໃຫຍ່ມັນເມື່ອຍ ຫຍັງປະມານນັ້ນ ແລ້ວກໍເລີຍເປັນ After Go ໂດຍຄິດວ່າເປັນປະມານນັ້ນ. ຊັ້ນຢາກໃຫ້ເລົ່າການເດີນທາງຂອງອັລບັມນີ້ຕັ້ງແຕ່ແທຣັກທຳອິດ ຈົນໄປຮອດແທຣັກສຸດທ້າຍສູ່ກັນຟັງວ່າ ແຕ່ລະເພງນີ້ເປັນຈັ່ງໃດແດ່ເນາະ. ເອົາຈາກເພງທີໜຶ່ງເລີຍນີ້ນະ ເພງທີໜຶ່ງນີ້ມັກຫຼາຍ ຕອນນັ້ນເປັນເພງເປີດໂຕເລີຍກໍວ່າໄດ້ ໃນຊື່ວ່າ Aeroplane ໂດຍ ເພງທຳອິດທີ່ປ່ອຍອອກມາ ຖືວ່າຕ່າງເລີຍສຳລັບໃນມຸມຂອງຜູ້ຟັງນີ້ ມັນດົນອີກແລ້ວ ແຕ່ຈື່ຄວາມຮູ້ສຶກ ເພງນີ້ທີ່ຈື່ຄວາມຮູ້ສຶກ ທີ່ຈື່ໄດ້ແມ່ນ ແມ່ນເດໂມທຳອິດ ທີ່ໂດສົ່ງມາ ແລ້ວຂັບລົດກັບບ້ານ ຮອດເຮືອນ ແລ້ວຈົກໂທລະສັບອອກມາວ່າ ແຊັດບອກມັນວ່າ ຂອບໃຈທີ່ເຮັດໃຫ້ກູຮູ້ສຶກວ່າກູເປັນຕົວເອງ. ອັນນີ້ແມ່ນຄວາມຮູ້ສຶກແລກທີ່ວ່າ ຟັງເພງນີ້ແລ້ວແບບ ເອີຍ ນີ້ແຫຼະທີ່ເຮົາໃຝ່ຝັນ ຢາກຊິເຮັດ ຢາກໄດ້ຍິນຊີ້ນະ. ແລ້ວມີຄວາມຮູ້ສຶກວ່າມັນກັບມາມ່ວນອີກ ມັນກັບມາມ່ວນກັບການເຮັດເພງອີກແບບ ທີ່ແບບເຮົາຢາກມາຕະຫຼອດຊີ້ນະ. ເຮົາແຄ່ຫາຄົນທີ່ຈະເຮັດແບບນັ້ນກັບເຮົາບໍ່ເຈີ ບໍ່ເຄີຍໄດ້ລົມ ບໍ່ຄ່ອຍໄດ້ລົມກັນ ບໍ່ຄ່ອຍໄດ້ແຊກັນ ແລ້ວຈົນມາບອກວ່າຢາກເຮັດອັລບັມ ແລ້ວກໍເລີຍເກີດເປັນເພງນີ້ ເປັນເພງເປີດ. ແຕ່ເພງມັນ ເນື້ອຫາມັນກ່ຽວກັບເຈດຕະນາທີ່ເຮົາຢາກເລົ່າ ແມ່ນເຮົາເອົາຄຳວ່າຄວາມບໍ່ແນ່ນອນ ແລ້ວກະການປ່ຽນແປງຕ່າງໆໃນຊີວິດ ເອົາມາຂຽນເປັນປຽບທຽບກັບເຮືອບິນຍົນ ແລ້ວກະຄວາມສຳພັນ ຄວາມຮັກ. ແຕ່ວ່າຂໍ້ທຳອິດທີ່ວ່າໄດ້ທີ່ຈະແຕ່ງເພງນີ້ ແມ່ນເຮົາເອົາຄຳວ່າທິດທາງລົມ. ເພາະວ່າຄັນປຽບທຽບຄວາມບໍ່ແນ່ນອນ ແມ່ນທິດທາງລົມເປັນອີ່ຫຍັງທີ່ເປັນທີ່ບໍ່ແນ່ນອນຄືກັນຊີ້ນະ. ແຕ່ສຸດທ້າຍແລ້ວຄຳນີ້ມັນບໍ່ມີໃນເພງເລີຍ. ມັນກັບກາຍເປັນການເດີນທາງຂອງເຮືອບິນແທນ. ປຽບທຽບຄວາມສຳພັນໜຶ່ງທີ່ຂ້ອຍກັບເຈົ້າສ້າງຍົນລຳນີ້ຂຶ້ນມາຢ່າງສົມບູນແບບ ແລ້ວເຮົາຂີ່ມັນອ້ອມຈັກກະວານນຳກັນ ແຕ່ວ່າສຸດທ້າຍແລ້ວຈຸດໝາຍ ຂ້ອຍພາເຈົ້າໄປຈຸດໝາຍ ຮອດຈຸດໝາຍບໍ່ໄດ້ ແລ້ວມັນມີຄົນອື່ນ ມີຍົນລຳອື່ນ ມີຍານອະວະກາດລຳອື່ນທີ່ພາເຈົ້າໄປໄດ້ໄວກວ່າ ກໍເລີຍໃຫ້ເຈົ້າໄປກັບຂະເຈົ້າຊະ ດຽວຂ້ອຍເດີນທາງໄປຊ້າໆ ບາງທີເຮົາອາດຈະເຈີກັນອີກຢູ່ຫັ້ນກໍໄດ້ ປະມານນັ້ນ. ແຕ່ມັນກໍເວົ້າເລື່ອງຫຼັກໆ ແມ່ນຄໍມັນແມ່ນການປ່ຽນແປງສິ່ງຕ່າງໆໃນຊີວິດ. ໂດຍ ດຽວຂໍແວະໜ້ອຍໜຶ່ງ ເພາະວ່າເວົ້າເຖິງໂດສອງເທື່ອເນາະ ບາງເທື່ອຜູ້ຟັງອາດຈະ ບໍ່ຮູ້ ອາດຈະທີມງານຈະອິນເສີດຮູບໃສ່ໜຶ່ງວ່າ ລາວມີຖານະເປັນໂປຣດິວເຊີເນາະ ຄັນຊິແມ່ນບໍ່? ເປັນໂປຣດິວເຊີ ແມ່ນໆ ເປັນໂປຣດິວເຊີຫຼັກ. ເປັນໂປຣດິວເຊີຂອງເພງ ກໍຢູ່ໃນເທັນຊັນ ໂດອຸບສ໌ ພູສີ ແກ້ວວົງສາ. ເປັນໂດອຸບສ໌ ດຽວທີມງານໃສ່ ແຕ່ຊ່ວງນີ້ຮູ້ສຶກວ່າໜ້າຈະບໍ່ແມ່ນໂດອຸບສ໌ແລ້ວ ອາດຈະເປັນໂດເຄມິສຄາມາຄັສຫຍັງຈັກຢ່າງໜຶ່ງອະ ວົງໃໝ່ເພິ່ນ. ໂອເຄ ດຽວເຮົາໄປເພງທີສອງ. ໂອເຄ ໃຊ່ໄໝ? ມັນເປັນຕົວເລກ ເພງທີສອງເນາະ 11 11 ໂມງ 55 11 ໂມງ 55 ໂດຍແມ່ນ. ກ່ອນທ່ຽງຄືນຫຍັງປະມານນີ້. ກ່ອນ ຕົວນີ້ຄວາມຈິງບໍ່ໄດ້ ຫຼາຍຄົນຄິດວ່າມັນມີຄວາມໝາຍຫຍັງວະ ຫຼາຍຄົນແບບຮູ້ສຶກວ່າມັນຕ້ອງມີຄວາມໝາຍແຫຼະ ແລ້ວເຂົາເຈົ້າຈະເຂົ້າມາຖາມເຮົາ ເຮົາຈະບອກວ່າມັນບໍ່ໄດ້ມີຄວາມໝາຍຫຍັງ ແຄ່ເວີສທຳອິດ ຄຳທຳອິດມັນບອກວ່າອີກ 5 ນາທີກໍເຊົ້າວັນໃໝ່ຊື່ໆ. ຄັນໄລ່ຕາມຫຍັງກໍຄືຫຍັງ ບວກໂມງກໍຄື 000 ແມ່ນມື້ໃໝ່ແລ້ວຊີ້ນະ ເຮົາກໍເລີຍໃສ່ໄປວ່າ ຊັ້ນກໍເປັນ 11 ໂມງ 55 ເລີຍ ເພາະວ່າເນື້ອເພງທຳອິດວ່າອີກ 5 ນາທີກັບເຊົ້າວັນໃໝ່ທີ່ໃກ້ເຂົ້າມາ ກໍຄືວ່າຕອນນັ້ນແມ່ນ 11 ໂມງ 55 ແລ້ວຂອງມື້ນີ້ ກຳລັງຊິປ່ຽນເປັນມື້ໃໝ່ຊື່ໆ ແຕ່ທຸກຄົນຄາດຫວັງຄຳຕອບແມ່ນແບບນັ້ນ ແລ້ວກໍແບບ ຮະ ສ່ຳນີ້ຫວາ ອີ່ຫຍັງຊີ້ນະ. ແຕ່ຕົວນີ້ແມ່ນ ເພງນີ້ແມ່ນອັນນ່າ ເຮົາ ຊ່ວງນັ້ນເປັນຊ່ວງທີ່ເຮົາເລີ່ມຕິດແອລກໍຮໍຫຼາຍ ແລ້ວມື້ນັ້ນ ມື້ທີ່ແຕ່ງແມ່ນຈື່ໄດ້ເລີຍວ່າເຮົາກິນນົມຢູ່ ແຕ່ກິນຜ່ານຈອກເບຍ ທີ່ມີໂລໂກ້ຂອງເບຍ. ກໍເລີຍເບິ່ງວ່າ ເຮີ້ຍ ນົມມັນແຊບປານນີ້ຫວາ ແບບ ແຕ່ກີ້ເຮົາເປັນຄົນຮັກສາສຸຂະພາບ ອອກກຳລັງກາຍ ກິນອາຫານດີໆແຫຼະ ກິນນົມ ກິນອີ່ຫຍັງຕ່າງໆ ແລ້ວບັດນີ້ເຮົາຮູ້ສຶກວ່າ ມາຮອດຈຸດໜຶ່ງອະ ປ້າ ເຮົາລືມລົດຊາດຂອງຄວາມແຊບຂອງນົມງົວນີ້ນະ ໄປຂະໜາດນີ້ເລີຍຫວາ ຊີ້ນະ. ເຮົາເລີຍຕັ້ງ ກໍເລີຍຂຽນເປັນເພງນີ້ອອກມາ. ແລ້ວຊ່ວງນັ້ນເປັນຊ່ວງທີ່ເຮົາຍ້າຍບ້ານນຳ ແລ້ວກະມັນມີບັນຫາຫຼາຍໆອັນ ເລື່ອງການຮຽນ ເລື່ອງການແຮນໂດຄອບຄົວ ແລະ ການວຽກຫຍັງຕ່າງໆ ແລະ ສະຖານະການທຸກຢ່າງ ກໍເລີຍຊິເຫັນວ່າ ຖ້າສັງເກດດີໆໃນອາດເວີກທີ່ກິ່ງລາວເຮັດ ມັນຈະມີຮູບເວລາ ເປັນຮູບໂມງທີ່ເຮົາແມເນຈບໍ່ໄດ້. ຮູບທາງຊ້າຍເປັນຮູບຄອບຄົວທີ່ແຕກ ແຕ່ວ່າອັນນີ້ບໍ່ໄດ້ກ່ຽວກັບເຮົາ ແຕ່ເຮົາແຄ່ໃສ່ໃຫ້ມັນໄປແບບ ໃນໄວໜຶ່ງ ໃນຫ້ວງອາຍຸໜຶ່ງ ຄົນເຮົາຊິເຈີບັນຫາຫຍັງແດ່ຊີ້ນະ. ເລື່ອງນີ້ກໍເປັນເລື່ອງຄອບຄົວທີ່ເຮົາອາດຈະບໍ່ມີເວລາ ຫຼືວ່າອີ່ຫຍັງຕ່າງໆ ແລ້ວທາງລຸ່ມມາຈະເປັນ ເຂົາຈະເຮັດເປັນໝວກຈົບການສຶກສາ. ຊ່ວງນັ້ນເປັນຊ່ວງໄວທີ່ເຮົາມີບັນຫາ ເຮົາແມເນຈການໄປຮຽນກັບການເຮັດວຽກບໍ່ໄດ້ ແລ້ວເຮົາຊີຣຽສ ຄອບຄົວຕັ້ງຄວາມຫວັງໃນການຮຽນກັບເຮົາໄວ້ຫຼາຍ ແຕ່ເຮົາແບບ ເອົາງ່າຍໆ ກໍຮຽນເກືອບບໍ່ຈົບຫັ້ນແຫຼະ ຍ້ອນຫຍັງຕ່າງໆ ມັນມີຄວາມຄຽດ ແລ້ວກະອີກໄຊໜຶ່ງອາດຈະເປັນເລື່ອງຫົວໃຈມັ້ງ ຄັນຊິບໍ່ຜິດ ອາດເວີກມັນຈະເປັນຫົວໃຈ ມັນກ່ຽວກັບຕົວນັ້ນແທນໃຫ້ເລື່ອງຄວາມຮັກທີ່ມີບັນຫາຄືກັນ. ແລ້ວກະເພງນີ້ເປັນເພງທີ່ແຕ່ງກ່ອນໜ້າອັລບັ້ມ. ມັນຈະມີສອງເພງທີ່ບໍ່ໄດ້ແຕ່ງຢູ່ໃນຊ່ວງ 9 ເດືອນຂອງໂຄວິດນັ້ນ ທີ່ມັນແຕ່ງມາກ່ອນແລ້ວ ແຕ່ເຮົາເອົາເຂົາເຈົ້າເຂົ້າມາຢູ່ໃນອັລບັ້ມ. ເພງນີ້ແມ່ນເພງໜຶ່ງໃນຫັ້ນ ແລະ ເພງທີສອງໜ້າຈະເປັນແທຣັກທີເທົ່າໃດວະ? ດຽວລວມກັນໄປກ່ອນກໍໄດ້ ເຮົາກໍບໍ່ຈື່ ເຮົາກໍບໍ່ຈື່ວ່າມັນແມ່ນເພງໃດ ປະມານນັ້ນເລີຍ ສຳລັບ 11 ໂມງ 55. ແລ້ວຈຶ່ງເປັນປ່ຽນມູດຈາກສອງເພງທຳອິດທີ່ເປັນມູດທີ່ມີຄວາມໜ່ວງໆໜ້ອຍໜຶ່ງເນາະ ໂດຍ ມີຄວາມອິນເທນສ໌ ແລ້ວມາຈຶ່ງເປັນ Love and Sky Love and Sky ຄວາມສຸກ ແລະ ທ້ອງຟ້າ. ປ່ຽນມູດເລີຍຕົວນີ້ ເພງທີສາມ. ອໍ ຕອນແຕ່ງເພງນີ້ແມ່ນຄິດງ່າຍໆ ແມ່ນຢາກແຕ່ງເພງໄວໃຫ້ໄດ້ ໃຫ້ເປັນ ແລ້ວບໍ່ຮູ້ວ່າເຂົາເຈົ້າແຕ່ງ ກໍໄປຊອກໄດ້ ໄປຊອກໄປຫາວ່າແບບ ພວກສິນລະປິນທີ່ເຂົາເຈົ້າປະສົບຜົນສຳເລັດ ເຂົາແຕ່ງເພງໄວນີ້ ເຂົາແຕ່ງແນວໃດ ເຂົາແຕ່ງຈັ່ງໃດຊີ້ນະ. ແລ້ວເຮົາແຕ່ງບໍ່ເປັນ ບໍ່ເຄີຍເລີຍ ບໍ່ເຄີຍຊິແຕ່ງເພງໄວ ແລ້ວເລີຍລອງຫາວິທີຢາກສີກເບິ່ງ ແລ້ວກໍເບິ່ງໄປເລື້ອຍໆ ວົງດັງແດ່ ວົງບໍ່ດັງແດ່ ວ່າເຂົາເຈົ້າເຮັດແນວໃດ ແຕ່ວ່າໄປສະດຸດກັບວິດີໂອສັ້ນໜຶ່ງ ໂດຍທີ່ບັງເອີນອີກ ບໍ່ໄດ້ຫາ ແຕ່ຄ້າຍໆກັບແອັບນັ້ນມັນອາດຈະເກັບພຶດຕິກຳເຮົາວ່າເຮົາເບິ່ງຫຍັງແດ່ຫຍັງຊີ້ນະ ແລ້ວມັນສົ່ງມາໃຫ້ເບິ່ງ ເປັນຊັອດໃນຢູທູບ ໜ້າຈະເປັນຂອງຄຣິສ ມາຕິນ ນັກຮ້ອງໂຄລເພລ ລາວເວົ້າເລື່ອງເພງ Yellow ວ່າແບບຕອນທີ່ລາວແຕ່ງເພງນີ້ ໃນສະໝອງລາວບໍ່ໄດ້ຄິດຫຍັງເລີຍ ແມ້ແຕ່ຄຳວ່າ Yellow ຄົນຖາມລາວວ່າມັນມາໄດ້ຈັ່ງໃດ ລາວກໍບອກວ່າ Yellow ຊີ້ນະ ລາວບອກວ່າ Look at the star ຫຍັງກໍແບບ ລາວກໍແບບຮ້ອງໄປ ລາວບອກວ່າລາວແຄ່ເຮັດສະໝອງໃຫ້ໂລ່ງ ແລະ ຄຳໃດທີ່ແລ່ນເຂົ້າຫົວ ລາວກໍໃສ່ເຂົ້າໄປເລີຍ ແລ້ວກໍເລີຍອອກເປັນເພງ Yellow ທີ່ທຸກຄົນແບບພັນກວ່າລ້ານຄົນໃນໂລກນີ້ແບບມັກເພງນີ້ໄປແລ້ວຊີ້ນະ ລາວກໍເລີຍລອງຮຽນ ບໍ່ແມ່ນລອງຮຽນ ລອງເອົາວິທີນີ້ມາໃຊ້ ເນື້ອແລກທີ່ແລ່ນເຂົ້າຫົວກໍຄືແນມເບິ່ງທ້ອງຟ້າຄືກັນ ຈື່ໄດ້ວ່າຕອນນັ້ນຍ່າງຫຼິ້ນນຳບ້ານນັ້ນແຫຼະ ກັບໝາຂອງເຮົາ ແລ້ວເຮົາແນມເບິ່ງທ້ອງຟ້າ ກໍເລີຍເປັນ ຂຽວແລ່ນກັບເຂົ້າມາເຮືອນ ແລ້ວກໍທຳນອງມັນມາພ້ອມກັນເລີຍ ແລ້ວກໍຂຽນເປັນແນມເບິ່ງທ້ອງຟ້າດ້ວຍຄວາມສຸກໃຈ. ແຕ່ຄັນໃຈຄວາມສຳຄັນແມ່ນຊ່ວງນັ້ນເປັນຊ່ວງທີ່ມີຄວາມສຸກຫຼາຍ ໃນທຸກໆດ້ານເລີຍ. ຊ່ວງນັ້ນເປັນຊ່ວງທີ່ຊີວິດແບບແຮັບປີ້ແຮງ ແບບທຸກຢ່າງຮູ້ສຶກວ່າພໍລະ ຊີວິດນີ້ບໍ່ເອົາຫຍັງລະ ຄອບຄົວ ຄົນຮັກ ໝາຢູ່ເຮືອນ ຂີ່ລົດໄປເຮັດວຽກກໍໂອເຄ ກິນດື່ມ ຮັກສາສຸຂະພາບ ຫຍັງມັນດີໝົດເລີຍ ຊ່ວງນັ້ນດີທຸກຢ່າງເລີຍ ແລ້ວກໍເລີຍເກີດເປັນເພງນີ້ ແລ້ວກໍມັນກ່ຽວກັບເນື້ອຮຸກ ກ່ຽວກັບມິກກີ້ນຳ ມິກກີ້ສະປາກເຂົ້າໃນທ່ອນຮຸກ ແລ້ວກໍເລີຍຂຽນ ຈັບມືຂ້ອຍໄວ້ ໂລກຈະໂຫດຮ້າຍພຽງໃດ ຂ້ອຍຂໍພຽງເຮົາມີກັນແລະກັນຢູ່. ນະໂມເມັນນັ້ນ ມັນຮູ້ສຶກວ່າ ນີ້ແຫຼະຄວາມສຸກທັງໝົດທີ່ເຮົາມີຢູ່ ຄືຮັກສາໄວ້ໃຫ້ດີ ປະມານນັ້ນ ກໍເລີຍເປັນ Love and Sky ໂດຍເປັນເພງທີ່ຢາກໃຫ້ທຸກຄົນແຮັບປີ້ເມື່ອໄດ້ຟັງ ແຕ່ຕ້ອງຍອມຮັບວ່າ ໃນທາງຂອງຕົວເລກນັ້ນ ມັນລັງທ້າຍເລີຍ. ຈຶ່ງມາຮອດເພງທີສີ່ ເພາະວ່າຫຼັງຈາກເພງໄວທີ່ວ່ານຳສະເໜີໄປແລ້ວ ກາຍເປັນເພງຊ້າ ຂຶ້ນເປັນເພງໂຮມເນາະ. ຕົວນີ້ເປັນຈັ່ງໃດ? ເນື້ອຫາມັນກໍຊິອອກແນວຄິດຮອດບ້ານຫຍັງ? ເພງນີ້ເປັນເພງ ເພງນີ້ອັດພ້ອມເຮືອບິນ. ເພາະວ່າຂໍໂດກັບບອຍວ່າ ເພງນີ້ອັດຟຣີໄດ້ບໍ່? ງົບບໍ່ພໍ. ແລ້ວມັນກໍວ່າ ເອີ ແຖມໃຫ້ ແຖມໃຫ້. ແລ້ວກໍເປັນເພງທີ່ອັດເທກດຽວ ຈົບ. ແລ້ວສອງເອງນີ້ກໍນັ່ງນຳກັນຢູ່ຫັ້ນແຫຼະ ແລ້ວກໍຟັງ ແລ້ວກໍມັນຈະມີສຽງຕັງອີດບາດໜຶ່ງ ບ່ອນລາວເໜັງ ມັນຈະມີສຽງຕອນອັດ. ເພງນີ້ຊິເລົ່າຈັ່ງໃດດີ? ເຮົາມັນພະຍາຍາມຈະແຕ່ງເພງທີ່ມັນກ່ຽວກັບບ້ານມາຕະຫຼອດ ແຕ່ເຮົາເປັນຄົນຕິດບ້ານ ແລ້ວກໍບໍ່ຄ່ອຍໄກບ້ານ ຕິດພໍ່ຕິດແມ່ ຕິດຄວາມເປັນຄອບຄົວ ຈະຕິດອາລົມນັ້ນ ແລ້ວບໍ່ຄ່ອຍໄດ້ຄິດຮອດບ້ານ. ແຕ່ເຮົາມາໄດ້ໄອເດຍເພງນີ້ຈາກ ຂໍ້ຫຼັກໆ ຂະໜາດເນາະ ເຮົາຂະຫຍາຍຈາກອັນນ່າ ເພງ 93 Million Miles ຂອງ Jason Mraz. ເພງນັ້ນ ມັນຈະມີປະໂຫຍກໜຶ່ງທີ່ເອົາມາຕໍ່ຍອດແມ່ນ Wherever you go, you will always come home. ເຮົາເອົາຕົວນີ້ມາຂະຫຍາຍຕໍ່ເປັນເພງຂອງເຮົາຊີ້ນະ ແຕ່ຊິເລົ່າແນວໃດໃນບໍລິບົດຂອງເຮົາ ຂອງສັງຄົມບ້ານເຮົາ ອີ່ຫຍັງຊີ້ນະ ກໍເລີຍແນໄປໃສ່ອັນນ່າ ຊັ້ນເຮົາເລົ່າເປັນຂອງຊົນຊັ້ນແຮງງານເລີຍ ເພາະວ່າເພງນີ້ປ່ອຍວັນກຳມະກອນເລີຍ. ແລະ ອາດເວີກກໍຊິເປັນເຮົາໄປຖ່າຍ ເຮົາເອົາກ້ອງຟິມເຮົາໄປຖ່າຍເກັບບັນດາຊາວຫົວແຮງງານ ຊິເຫັນຫຼາຍໆອາຊີບໃນຫັ້ນ ໄລ່ຕັ້ງແຕ່ຄົນຂັບຈຳໂບ້ຈົນຮອດເຮົາພຸ້ນແຫຼະ ແລ້ວກະແຕ່ງມາເລື້ອຍໆ ແລ້ວກະຮູ້ສຶກ ມັນມີຊ່ວງແລກຮູ້ສຶກບໍ່ໂດນເລີຍ ບໍ່ເຂົ້າໃຈເລີຍ ມັນຈະເປັນແບບຟີລແບບຜູ້ອອກແຮງງານจ๋າເລີຍ ບໍ່ມີຄຳວ່າບ້ານເລີຍ ບໍ່ມີຄວາມຮູ້ສຶກຄິດຮອດບ້ານເລີຍ ແລະ ລອງຄິດວ່າຕອນໃດວະທີ່ເຮົາຄິດຮອດບ້ານ ຄິດບໍ່ອອກເລີຍ ບໍ່ມີເລີຍ ແລ້ວກໍເລີຍລອງຄິດຮອດພໍ່ຮອດແມ່ເບິ່ງບາດນີ້ ວ່າແບບເຮົາເຄີຍມີຄວາມຮູ້ສຶກນັ້ນບໍ່ຊີ້ນະ ແລ້ວມັນເຄີຍມີເທື່ອໜຶ່ງທີ່ພໍ່ເຮົາໄປຕ່າງປະເທດ ແບບລາວໄປວຽກຕ່າງປະເທດ 3 ເດືອນ ໂດຍທີ່ແບບບໍ່ໄດ້ເຫັນໜ້າກັນເນາະ ແລ້ວເຮົາເລີຍພະຍາຍາມຄິດຫາຄວາມຮູ້ສຶກນັ້ນກັບຄືນ ແລ້ວກະເຮົາໄປຈື່ວ່າຕອນນັ້ນເຮົາເຄີຍໄຫ້ ຍ້ອນວ່າຄິດຮອດພໍ່ ເພາະວ່າ 3 ເດືອນທີ່ບໍ່ໄດ້ເຈີກັນ ແລ້ວແຕ່ກີ້ມັນຈະມີ ບໍ່ແມ່ນແຕ່ກີ້ ດຽວນີ້ມັນກໍຍັງມີຢູ່ ເປັນວິດີໂອທີ່ວ່າທະຫານອາເມລິກາເຂົາເຈົ້າມາເຊີໄພລູກເຂົາເຈົ້າຢູ່ໂຮງຮຽນ ຢູ່ຫຍັງຊີ້ນະ ຢູ່ບ້ານບໍ່ ທີ່ແບບເຂົາເຈົ້າຈະມັກມາລີ້ຫຍັງຊີ້ນະ ແລ້ວເຮົາເຄີຍໄປເບິ່ງວິດີໂອຕົວນັ້ນແລ້ວເຮົາໄຫ້ ເຮົາຈື່ໄດ້ວ່ານັ້ນຄືຄວາມຮູ້ສຶກສຸດທ້າຍທີ່ເຮົາຄິດຮອດພໍ່ ທີ່ວ່າພໍ່ໄປວຽກແລ້ວພໍ່ບໍ່ໄດ້ກັບມາບ້ານເທື່ອ ແລ້ວເອົາຄວາມຮູ້ສຶກນັ້ນເຂົ້າມາຢູ່ໃນເພງນີ້ ກໍຄືແບບບາງຄັ້ງຂ້ອຍກໍຄິດເຖິງຈັບໃຈ ອີກບໍ່ດົນຂ້ອຍກໍຄົງໄດ້ກັບໄປ ຫຍັງປະມານນັ້ນ ຮູ້ສຶກວ່າມັນເວົ້າເລື່ອງການຄອຍຖ້າ ເຮົາຮູ້ແລ້ວວ່າຕ້ອງກັບມາ ແຕ່ຖ້າຈັ່ງໃດກໍຍັງຮູ້ສຶກແບບມັນດົນ ດົນ ຫຼືໃນເພງນີ້ ຄວາມໝາຍອາດຈະ ຄົນທີ່ເລົ່າເພງນີ້ອາດຈະບໍ່ໄດ້ ຄົນທີ່ຟັງເພງນີ້ອາດຈະຮູ້ຕົວເອງຊ້ຳວ່າແບບ ອີກດົນຢູ່ດອກ ສ່ວນຊິໄດ້ກັບໄປ ໝາຍເຖິງຄົນທີ່ຟັງຫັ້ນນະ ອີກດົນຢູ່ດອກ ສ່ວນຊິໄດ້ກັບບ້ານກັບເຮືອນ ຊິໄດ້ເຈີພໍ່ກັບແມ່ຊີ້ນະ ແລ້ວກະຄົນທີ່ຈະຣີເລດເພງນີ້ສ່ວນຫຼາຍທີ່ເຫັນ direct message ມາຫາ ສ່ວນຫຼາຍຈະເປັນນັກສຶກສາ ເຂົາເຈົ້າຈະເຂົ້າມາເລີຍບອກວ່າມັກເພງນີ້ຫຼາຍ ແລ້ວກະຟັງແລ້ວມັນຮູ້ສຶກວ່າໄດ້ກັບບ້ານ ເຖິງວ່າເຮົາຈະບໍ່ໄດ້ກັບຫຍັງຊີ້ນະ ສ່ວນຫຼາຍຈະເປັນຄົນຕ່າງແຂວງ ເຄີຍມີສາມສີ່ຄົນທີ່ແບບທີ່ເມັນຊັນມາກ່ຽວກັບເພງນີ້ ເຮົາກໍດີໃຈ ເຮົາກໍຖາມເລີຍວ່າ ເພາະເພງນີ້ ບອກເລີຍວ່າເພງນີ້ເປັນເພງລູກຮັກເຮົາ ໃນແງ່ຂອງເນື້ອທີ່ເຮົາຍັດເຂົ້າໄປ ເຮົາຮູ້ສຶກວ່າເຮົາບໍ່ສາມາດແຕ່ງເພງໃດທີ່ໄດ້ດີ ທີ່ມີຄວາມເປັນມະນຸດຫຼາຍ ເທົ່ານີ້ແລ້ວ ໃນຄວາມຮູ້ສຶກຂອງເຮົາໃດ໋. ເຮົາກໍເລີຍຈະມັກຖາມຄົນທີ່ direct message ມາວ່າ ມັກບໍ່ ເພງນີ້ ເພງນີ້ເປັນຈັ່ງໃດ ຫຍັງຊີ້ ເຂົາເຈົ້າກໍໄດ້ຄຳຕອບທີ່ມັນຈິງໃຈແຮງຈາກເຂົາເຈົ້າ ສຳລັບຄົນທີ່ມັກເພງນີ້ໃດ໋ ທີ່ເຮົາສັງເກດ. ໂດຍ ກໍຄືວ່າເປັນເພງທີ່ເຮົາຮັກຫຼາຍໃນອັລບັມນີ້ ແລ້ວກໍເປັນເພງຊຶ້ງເນາະ ໂດຍ ເພງຊຶ້ງ. ຕໍ່ໄປເພງທີຫ້າ Dreamage Dreamage ຄວາມຝັນອັນງົດງາມແຕ່ ໂດຍ ແມ່ນ ເປັນເພງທີ່ຍາວທີ່ສຸດໃນອັລບັມ 5 ນາທີ 52 ວິນາທີ ແມ່ນເຫລອ? ເກືອບ 6 ນາທີ. ໂອ້ ແປວ່າລາວເຮັດການບ້ານເລີຍ ເຮົາບໍ່ໄດ້ເຮັດການບ້ານເລີຍ. ເພງນີ້ແຫຼະເປັນເພງທີ່ມາກ່ອນອັລບັມ 11 ໂມງ 55 ກັບເພງນີ້ມັນເກີດຂຶ້ນກ່ອນ ເກີດຂຶ້ນກ່ອນທີ່ອັລບັມຈະມາ ແຕ່ເຮົາເອົາເຂົາເຈົ້າມາຢູ່ໃນແທຣັກຊິງເກິນ. ໂດຍ ຄວາມຝັນນັ້ນງົດງາມແຕ່ ເພງນີ້ເປັນເພງທີ່ເຮັດຍາກຫຼາຍ ຈື່ໄດ້ວ່າໂປຣດິວເຊີກໍຕັນ ເຮົາກໍຕັນ ຕັນເບິດ. ແຕ່ວ່າຕອນທີ່ ເພງນີ້ເປັນເພງດຽວທີ່ເຮັດແລ້ວເຮົາໄດ້ຂີ່ລົດໄປສົ່ງໂປຣດິວເຊີຢູ່ບ້ານ. ເພງນີ້ເປັນເພງດຽວເລີຍ ເຮົາຈື່ໄດ້ຂັ້ນຕອນປະມານນັ້ນ. ເວົ້າເລື່ອງເນື້ອຫາແມ່ນ ເຮົາຄ່ອນຂ້າງຈະມີບັນຫາກັບເພງນີ້ ກໍຄືຄົນທີ່ແຕ່ງເພງນີ້ໃນມື້ນັ້ນ ກັບຄົນທີ່ນັ່ງລົມກັນຢູ່ນີ້ ມັນເປັນຄົນລະຄົນກັນແລ້ວ. ແມ່ນເຮົາຂຽນເພງນີ້ດ້ວຍຄວາມຮູ້ສຶກ ເຂົາເອີ້ນວ່າຫຍັງ ດ້ວຍຄວາມຮູ້ສຶກ ເຮົາເຄີຍໃຊ້ຄຳວ່າສົມເພດ ແຕ່ມັນແຮງເກີນໄປ ແຕ່ຍັງຫາຄຳທີ່ດີກວ່ານີ້ບໍ່ໄດ້ເທື່ອ. ສົມເພດແຫຼະ ໃຊ້ຄຳວ່າສົມເພດ ສົມເພດກັບທັດສະນະຄະຕິຕົວເອງໃນແງ່ຂອງຄວາມຮັກ ໃນແງ່ຂອງການເປັນແຟນ ເປັນຄູ່ຊີວິດຂອງຄົນໜຶ່ງ ໃນມື້ນັ້ນທີ່ເຮົາຮູ້ສຶກວ່າເຮົາແລ່ນໜີບັນຫາ ບັນຫາໜຶ່ງ ແລ້ວຖິ້ມໃຫ້ຄົນທີ່ເຮົາບອກວ່າຮັກ ຢູ່ກັບບັນຫານັ້ນຜູ້ດຽວ ແລ້ວໄປບອກກັບເຈົ້າວ່າ ຂ້ອຍຊິຢືນຢູ່ນີ້ເດີ ແລ້ວສົ່ງຍິ້ມໃຫ້ເຈົ້າ ເຊິ່ງມັນເປັນອີ່ຫຍັງທີ່ກະຈອກແຮງ ໃນແງ່ຂອງການເປັນຜູ້ຊາຍ ຫຼືວ່າເປັນແຟນທີ່ດີຄົນໜຶ່ງ. ແລ້ວເຮົາຮູ້ສຶກວ່າເຮົາມີບັນຫາ ກໍຄືແບບມາເຮັດແລ້ວເຮົາຟັງແບບ ຂ້ອຍຮ້ອງບໍ່ໄດ້ເວີຍ ຖາມກັບບອສ ພະຍາຍາມທຳຄວາມເຂົ້າໃຈວ່າ ຂ້ອຍຮ້ອງໄດ້ເພງນີ້ແນວໃດ ໄດ້ແນວໃດ ໃນເມື່ອຂ້ອຍບໍ່ໄດ້ເປັນຄົນແບບນັ້ນແລ້ວ ຊັ້ນນະ ຂ້ອຍກັບມາແລ້ວ ຂ້ອຍແຂງແຮງກວ່າຫັ້ນແລ້ວ ໃນແງ່ຂອງທັດສະນະຄະຕິ ຫຼືວ່າໃນແງ່ຂອງການເປັນຄູ່ຊີວິດ ຂ້ອຍດີກວ່າຫັ້ນຫຼາຍແລ້ວ ຊັ້ນນະ. ແລ້ວເຮົາຮູ້ສຶກວ່າບໍ່ໄດ້ເວີຍ ແລ້ວກໍຄິດຊິຕັດມັນອອກ ເພາະວ່າເຮົາບໍ່ເຊື່ອແລ້ວ ຊັ້ນນະ. ແຕ່ກໍປຶກສາກັບບອສ ບອສກໍອະທິບາຍໃຫ້ຟັງໃນມຸມຂອງຄົນຟັງ ຊີ້ນະ ເຂົາເຈົ້າ ແຕ່ກໍບໍ່ຮູ້ວ່າຄັນອັນນີ້ ແຕ່ເຄີຍເວົ້າແລ້ວແຫຼະ ເຄີຍມີຄົນຮູ້ເລື່ອງພວກນີ້ແລ້ວ ແຕ່ວ່າບໍ່ຮູ້ວ່າໃນມຸມຂອງຄົນຟັງຊິປ່ຽນໄປບໍ່ ບໍ່ແນ່ໃຈ ຖ້າເວົ້າອອກໄປ. ແຕ່ວ່າກະນີ້ເປັນເທື່ອທີສອງທີ່ເວົ້າແລ້ວວ່າ ຄົນທີ່ແຕ່ງເພງມື້ນັ້ນ ກັບຄົນທີ່ຮ້ອງເພງອອກມາໃນມື້ນັ້ນ ແລ້ວກໍນັ່ງຢູ່ນີ້ ບໍ່ແມ່ນຄົນດຽວກັນແລ້ວ ໂດຍປະມານນັ້ນ. ກໍຄືການເວລາມັນຜ່ານ ແມ່ນໆ ຜ່ານໄປ. ແຕ່ກໍເປັນເພງທີ່ແຕ່ງໃນຍຸກດຽວກັນກັບອັນນ່າ ເພງ 11 55 ໂດຍ ມາກ່ອນ ເພງນີ້ມາກ່ອນ ມາກ່ອນ ມາກ່ອນ ແລ້ວຈຶ່ງໄປເພາະຄວາມຮັກໄດ້ບັດນີ້ ເພງທີຫົກ ເພາະຄວາມຮັກ ນະຕອນທີ່ນັ່ງທີ່ເວົ້າຢູ່ນີ້ ເພງນີ້ເປັນເພງທີ່ເທຍໜຶ່ງເລີຍໃນອັລບັມ. ຮູ້ສຶກວ່າເພງນີ້ດຶງຄົນຟັງກັບມາໄດ້ຫຼາຍ ບໍ່ຮູ້ວ່າຄົນຟັງເກົ່າ ຫຼືຄົນຟັງໃໝ່ ແຕ່ຮູ້ສຶກວ່າມັນຈະມີສະຖິຕິໃນແບບແພລດຟອມຫຍັງຕ່າງໆ ເຮົາເຂົ້າໄປເຊັກເບິ່ງກໍຮູ້ສຶກວ່າ ຄົນຍັງມາເລື້ອຍໆເລີຍ ມັນຍັງເປັນກາສີຂຽວຂຶ້ນເລີຍໃນຢູທູບ ແບບວ່າກໍສະແດງວ່າມີຄົນຟັງຕະຫຼອດ. ເພງນີ້ແມ່ນເຮົາໄດ້ແຮງບັນດານໃຈມາຈາກມິວສິກວິດີໂອເພງສິນລະປິນທີ່ເຮົາຟັງ ລາວຊື່ Chris Stapleton ຊື່ເພງແມ່ນ Fly Away. MV ແມ່ນເບິ່ງ MV ຂອງລາວ ແລ້ວຄ້າຍໆກັບອາລົມຄືແບບເຮົາມິວສຽງເພງລາວໄວ້ຊີ້ນະ ແຕ່ເຮົາລອງເບິ່ງ MV ແລ້ວເຮົາລອງຈິນຕະນາການວ່າ ຄັນເຮົາຊິເລົ່າເປັນເນື້ອ ແລ້ວຜ່ານ MV ນີ້ ເຮົາຊິເລົ່າເລື່ອງຫຍັງ. ໃນວິດີໂອຫັ້ນແມ່ນຄູ່ສາມີພັນລະຍາ ເຂົາເຈົ້າໃຊ້ຊີວິດນຳກັນ ເມຍເປັນ depressed ຜົວເປັນຕຳຫຼວດ ແລ້ວຄ້າຍໆກັບປະຄັບປະຄອງຊີວິດກັນມາເລື້ອຍໆ. ແຕ່ສິ່ງທີ່ເຮົາເຫັນໃນຫັ້ນແມ່ນ ກວ່າຄົນເຮົາຊິເຫັນຄວາມຮັກ ຫຼືວ່າໄດ້ຮູ້ສຶກຄວາມຮັກນຳກັບໃຜຈັກຄົນໜຶ່ງແທ້ໆ ເຮົາຮູ້ສຶກວ່າມັນຕ້ອງພາກັນໄປຢູ່ຈຸດທີ່ທຸກທີ່ສຸດຄືກັນ ແລ້ວຈຶ່ງຊິເຫັນວ່າຄວາມຮັກແທ້ໆນະ ມັນເປັນຈັ່ງໃດ ມັນຄືການເສຍສະຫຼະ ມັນຄືການອົດທົນຫຍັງຊີ້ນະ. ເຊິ່ງໃນວິດີໂອອັນສຸດທ້າຍແລ້ວ ເຂົາເຈົ້າກໍບໍ່ໄດ້ໄປກັນຕໍ່ ຄິດວ່າຄັນຈື່ບໍ່ຜິດແມ່ນໃນວິດີໂອນັ້ນຫັ້ນນະ. ໂດຍ ເຮົາກໍເລີຍສ້າງພາບຂຶ້ນມາໃນຫົວເຮົາເອງ ທີ່ຕໍ່ຍອດມາຈາກນັ້ນ ໂດຍ ແລ້ວກໍເລີຍ ເພງນີ້ເປັນເພງທີ່ຄິດເປັນພາບກ່ອນ. ເພາະຈິງເຮົາມີພລັອດ MV ໃນຫົວເຮົາລະ ແລ້ວເຮົາມາແຕ່ງເນື້ອຕາມນັ້ນ ແລ້ວກໍເອົາໄປສະເໜີ ຊອກຫາຜູ້ກຳກັບ ແລ້ວກໍສະເໜີພລັອດນີ້ໄປໃຫ້ລາວ ແຕ່ສຸດທ້າຍແລ້ວພາບໃນຫົວເຮົາມັນບໍ່ເກີດຂຶ້ນ ເພາະວ່າມັນມີເງື່ອນໄຂຫຼາຍອັນ ທີ່ຈະເຮັດໃຫ້ມັນເປັນແບບນັ້ນໄດ້ຊີ້ນະ. ແລ້ວກໍຜູ້ກຳກັບລາວໃຫ້ຄວາມເຫັນວ່າມັນສ່ຽງເກີນໄປໃນການທີ່ຈະນຳສະເໜີອີ່ຫຍັງແບບນັ້ນຊີ້ນະ. ແຕ່ຂໍບໍ່ເລົ່າລົງເລິກວ່າມັນແບບຫຍັງ ມັນກໍເລີຍອອກມາເປັນແບບທີ່ເຮົາກັບຜູ້ກຳກັບຊ່ວຍຄິດນຳກັນ ກໍເລີຍອອກມາເປັນ MV ເພາະຄວາມຮັກນັ້ນ ທີ່ທຸກຄົນໄດ້ເຫັນ ໂດຍ ກັນ ໂດຍ ໃນປັດຈຸບັນ. ແມ່ນໆ ແຕ່ວ່າເຮົາຈະບອກຄົນຟັງວ່າ ຄັນໃຜທີ່ຢູ່ໃນສະຖານະການຊີວິດທີ່ມີຄວາມຮັກດີແລ້ວ ເຈົ້າກໍຊິຮູ້ສຶກວ່າເພງນີ້ເປັນເພງຮັກ. ແຕ່ຄັນໃຜທີ່ຢູ່ໃນສະຖານະການທີ່ວ່າ ຢູ່ໃນສະຖານະການທີ່ທຸກກ່ຽວກັບຄວາມຮັກ ເພງນີ້ກໍຊິເປັນເພງທີ່ຂ້າເຈົ້າໄດ້ຄືກັນ. ເພງນີ້ເປັນດາບສອງຄົມ. ໂດຍ ເຮົາໃຫ້ປະໂຫຍກປາຍເປີດໄວ້ປະມານນີ້ ໃຫ້ເຂົາເຈົ້າໄດ້ຄິດເອົາ. ເຂົາເຈົ້າກໍຖາມເຮົາແຫຼະວ່າ ເພງຮັກ ຫຼື ເພງເສົ້າຊີ້ນະ. ແຕ່ເຮົາລອງເປີດໂພເບິ່ງເດ້ ເປີດເລ່ນໆ ທຸກຄົນຕີເປັນເພງເສົ້າໄປເລີຍ. ແຕ່ສຳລັບເຮົາເອງແມ່ນ ເຮົາຮູ້ສຶກວ່າເຮົາໃຫ້ເພງນີ້ເປັນເພງຮັກຫຼາຍກວ່າ ຫຼາຍກວ່າເພງ ເພາະວ່າຄົນທີ່ແຕ່ງແມ່ນຄົນທີ່ຮູ້ສຶກ ແລ້ວກະໄດ້ເຫັນຄວາມຮັກມາແລ້ວ ແລ້ວມາຂຽນໃຫ້ພວກເຈົ້າຟັງ ປະມານນັ້ນ. ກາຍເຄິ່ງໜຶ່ງຂອງອັລບັ້ມມາລະ ບັດນີ້ເພງທີເຈັດ Deadline Deadline ທາງຟັງບິດນີ້ກໍຊິແບບຄິດຫາວຽກແລ້ວເນາະ Deadline ນີ້ມັນຊິຈົບແລ້ວເດ້. ມັນເປັນແນວໃດເພງນີ້? Deadline ມັນມາຊ່ວງທ້າຍແລ້ວເນາະ ເປັນສີ່ແທຣັກສຸດທ້າຍທີ່ປ່ອຍອັລບັ້ມເຕັມ. Deadline ນີ້ກໍມາດົນແລ້ວເວີຍ. ຈື່ໄດ້ວ່າເພງນີ້ ປະໂຫຍກທຳອິດທີ່ມາກ່ອນແມ່ນອັນນ່າ ຂ້ອຍເຫັນ ແມ່ນບໍ່ວະ? ຂ້ອຍເຫັນເຈົ້າຢູ່ບ່ອນນັ້ນ ໂຕພີຮຸກເນາະ ແຕ່ພຽງຈະເວົ້ານຳຈັກຄຳ ຂ້ອຍນັ້ນບໍ່ອາດຈະເຮັດໄດ້. ເຮົາຈື່ໄດ້ເພງນີ້ ເຮົາຄິດໄດ້ຕອນຂີ່ລົດເມກັບຈາກສະຫວັນ. ຊິເລົ່າຈັ່ງໃດດີ? ເອົາຈັ່ງຊີ້ກ່ອນຊະ. ເຮົາເປັນຄົນໜຶ່ງທີ່ສຳນຶກເລື່ອງຄວາມຕາຍຕະຫຼອດ. ເຮົາບໍ່ຮູ້ວ່າທຸກຄົນເປັນບໍ່ ແບບວ່າມັນຈະມີຄືນໜຶ່ງ ເປັນຕັ້ງແຕ່ນ້ອຍເລີຍ ຈົນໃຫຍ່ກໍຍັງບໍ່ເຊົາ ທີ່ວ່າກ່ອນຈະນອນ ເຮົາຫຼັບຕາ ລະເຮົາຈະຄິດຕະຫຼອດວ່າ ເຮົາຊິຕາຍມື້ໃດວະ ແບບພໍ່ແມ່ເຮົາຊິຕາຍມື້ໃດ. ແຕ່ຄັນເລືອກໄດ້ ເຮົາຂໍເກີດຊາດໜ້າມາ ແລ້ວແບບມາເປັນຄອບຄົວຄືເກົ່າໄດ້ບໍ່ຊີ້ນະ. ບໍ່ຮູ້ເປັນບໍ່ ແຕ່ວ່າເຮົາເປັນ ເຮົາເຄີຍໄປຖາມຄົນອື່ນຢູ່ ມັນກໍມີຄົນທີ່ເຂົ້າໃຈ ແລ້ວກໍບໍ່ເຂົ້າໃຈເລີຍ ແລ້ວກໍມີຄົນທີ່ແບບວ່າເປັນຄືກັນ ທີ່ແບບທຸກຄົນຕ້ອງຕາຍແຫຼະ ທຸກຄົນຕ້ອງຕາຍ ແລ້ວກໍມັນອາດຈະມີຄົນທີ່ຢ້ານຄວາມຕາຍແດ່ ບໍ່ຢ້ານແດ່ ແຕ່ເຮົາກະ ມັນໃຈວິວຫຼາຍກວ່າ ເວລາທີ່ເຮົານອນຫຼັບຕາ ແລ້ວຄືວ່າ ເອີຍ ແມ່ງ ອີກຈັກໜ້ອຍເຮົາກໍຕ້ອງຕາຍລະຊີ້ນະ. ແລ້ວກໍເລີຍເປັນຄົນທີ່ຄິດເລື່ອງພວກນີ້ມາຕະຫຼອດ ມັນບໍ່ເຄີຍຫາຍໄປເລີຍ. ແຕ່ວ່າບໍ່ໄດ້ທຸກກັບມັນເດ້. ແຕ່ເວລາທີ່ເຮົາສະຫງົບ ຫຼືວ່າເຮົາຊິນອນຊີ້ນະ ຄວາມຮູ້ສຶກນີ້ມັນຊິມາ ແລ້ວກໍເລີຍໃສ່ໄປໃນເນື້ອວ່າ ເວລາອາດມີຄ່າກວ່າທຸກສິ່ງ ເມື່ອຂ້ອຍເຫັນຄວາມຈິງດ້ວຍຕາຊີ້ນະ. ເຮົາຮູ້ສຶກວ່າການດຳລົງຊີວິດເຮົາທຸກມື້ນີ້ນະ ເວລານີ້ນະ ມັນມີຄວາມໝາຍຫຼາຍ ບໍ່ວ່າກັບໃຜ ກັບຄົນຮັກ ກັບພໍ່ກັບແມ່ ກັບທຸກໆຢ່າງ ເວລານີ້ແຫຼະ ມັນມີຄວາມໝາຍອີ່ຫຼີ. ແຕ່ວ່າເຮົາຍັງເປັນຄົນທີ່ເຈີກັບການສູນເສຍຄ່ອນຂ້າງໜ້ອຍ ອັນນີ້ຄືຂໍ້ຍ້ອນແຍ້ງຂອງມັນ. ເຮົາຍັງບໍ່ຄ່ອຍໄດ້ເສຍໃຜໄປເລີຍໃນຊີວິດນີ້ ທີ່ແບບການຕາຍພາກໄປນີ້ນະ ບໍ່ຄ່ອຍມີ. ແຕ່ວ່າໂຕທີ່ເຂົ້າມາກະຕຸກໃຫ້ເຮົາໄດ້ເນື້ອທຳອິດຫັ້ນແມ່ນ ມື້ນັ້ນເຮົາຂີ່ລົດເມກັບຈາກສະຫວັນນະເຂດ ຫຼິ້ນດົນຕີແລ້ວ ແລ້ວກັບມາຊ່ວງດຶກ ແລ້ວແຟນເທັກມາບອກວ່າມີພີ່ນ້ອງເສຍ. ຕອນນີ້ແມ່ນອອກມາໂຮງໝໍແລ້ວ ຖ້າເບິ່ງແລ້ວຢູ່ 50-50 ຫຍັງ ອະທິບາຍອາລົມຂອງໂມເມັນນັ້ນຊີ້ນະ. ແລະພາບມັນແລ່ນເຂົ້າມາເລີຍວ່າ ຕອນນີ້ແມ່ນກຳລັງຈູງລໍ້ຢູ່ ຈູງລໍ້ອອກມາຈາກຫ້ອງ ICU ຫ້ອງມໍລະສຸມຢູ່ ຫຍັງຊີ້ນະ. ພາບໃນຫົວເຮົາມັນໄປຊີ້ນະ ມັນກໍເລີຍເກີດເປັນວ່າ ຂ້ອຍເຫັນເຈົ້າຢູ່ບ່ອນນັ້ນ ແຕ່ພຽງຈະເວົ້ານຳຈັກຄຳ ຂ້ອຍນັ້ນບໍ່ອາດຈະເຮັດໄດ້. ກໍຄືເຈົ້າຕາຍລະ ຂ້ອຍເຫັນ ແຕ່ເຈົ້າຕາຍລະ ນາຍໝໍຈູງເຈົ້າອອກມາ ແຕ່ຂ້ອຍບໍ່ສາມາດເວົ້າຫຍັງກັບເຈົ້າໄດ້ເລີຍ ປະມານນັ້ນເລີຍ. ແລ້ວກໍວິນາທີສຸດທ້າຍທີ່ມືນຕາແມ່ນ ມັນກໍເປັນວິນາທີສຸດທ້າຍທີ່ລາວມືນຕາເຫັນເຮົາ ກ່ອນທີ່ລາວຈະຈາກໄປ ແລະມັນກໍເປັນວິນາທີສຸດທ້າຍທີ່ເຮົາມືນຕາ ແລະເຫັນລາວຄືກັນ. ກໍຄືຄວາມຕາຍມັນແນ່ນອນ ແລ້ວມັນແຍກເຮົາອອກຈາກກັນແລ້ວ. ແລ້ວກໍສຸດທ້າຍແລ້ວ ຄວາມຈິງເຮົາບໍ່ຢາກໃຫ້ເພງນີ້ເປັນເພງທີ່ມີຄວາມເສຍດາຍ ແຕ່ວ່າມັນຫຼີກບໍ່ໄດ້ທີ່ວ່າ ທີ່ມັນຕ້ອງໄດ້ໃສ່ເຂົ້າໄປ ກໍຄືແບບເນື້ອເພງມັນຄືຄ້າຍໆວ່າເຮົາຍັງຄ້າງຄາຢູ່ຊີ້ນະ. ໂດຍ ແຕ່ວ່າຄວາມຈິງບໍ່ຢາກໃສ່ ແຕ່ວ່າສຸດທ້າຍກໍຫຼີກບໍ່ໄດ້ ກໍເລີຍໃນເມື່ອຕາຍໄປແລ້ວກໍຕ້ອງໄດ້ໃສ່ຫຍັງບາງຢ່າງ ເພື່ອໃຫ້ເປັນຊິມໂບວ່າເຮົາຍັງບໍ່ຟິນິຊ ແຕ່ເສຍດາຍຄວາມຕາຍມັນພາເຈົ້າໄປກ່ອນ ແລ້ວກໍ ຂ້ອຍຫາກໍຮຽນຮູ້ວ່າແບບເວລາມັນໂຄດມີຄ່າເລີຍ ແຕ່ວ່າບໍ່ທັນລະ ເຈົ້າໄປລະ. ກໍເລີຍເປັນຊິມໂບ ເພງນີ້ເປັນຊິມໂບຝາກວ່າ ຄັນຍັງມີກັນຢູ່ ໃຊ້ເວລານຳກັນໃຫ້ດີ ໃຫ້ຄຸ້ມ ໃຫ້ຫຼາຍທີ່ສຸດ ຢ່າເປັນຄືໃນເພງ ຫຼາຍກວ່າ ປະມານນັ້ນ. ເປັນອີກເພງທີ່ເລິກເຊິ່ງເນາະ ໃນດ້ານເນື້ອຫາ ຄືວ່າ ແລ້ວກໍຄົນຟັງໜ້ອຍນຳ ຕ້ອງຣີເລດ ຕ້ອງຣີເລດອີ່ຫຼີເພງນີ້. ແຕ່ຍັງບໍ່ຄ່ອຍເຫັນໃຜຍ່າງເຂົ້າມາ ມີບໍ່ວະ? ໜ້າຈະມີຢູ່ມັ້ງ ທີ່ແບບຍ່າງເຂົ້າມາແລ້ວບອກວ່າ ເພງນີ້ຫຍັງຊີ້ນະ ເຮົາຈະຖ້າສະເໝີ ຖ້າຄົນຍ່າງເຂົ້າມາ ແຕ່ວ່າຕ້ອງເປັນອັລບັມໃໝ່ເທົ່ານັ້ນເດ້ ບໍ່ແບບວ່າຍ່າງເຂົ້າມາແລ້ວບອກວ່າເຮົາມັກເພງນີ້ຊີ້ນະ. ມີຢູ່ ເດັດລາຍ ໜ້າຈະມີເທື່ອໜຶ່ງ ແຕ່ລາວແປຄວາມໝາຍໄປອີກແບບ ລາວບໍ່ໄດ້ແປໃນເຊີງຂອງຄວາມຕາຍ ເຂົາຕ້ອງຖືວ່າຜິດ. ເຄີຍມີເທື່ອໜຶ່ງເລີຍ. ໜ້າສົນໃຈ. ໂອເຄ ຕໍ່ເປັນເພງທີແປດເນາະ ເພງພາບຈຳລອງ. ເພງທີແປດ ພາບຈຳລອງ ເພງນີ້ຄວາມພິເສດບໍ່ມີ ຄວາມພິເສດແມ່ນ ຄັນໃຜທີ່ຫຼິ້ນກີຕາກໍຈະສັງເກດວ່າສຽງກີຕາມັນບໍ່ໄດ້ຈູນຄືປົກກະຕິ. ເພງນີ້ໄດ້ຮັບອິດທິພົນການຫຼິ້ນມາຈາກສິລະປິນໄທ ໂດຍລາວຊື່ພີ່ໂອ ທີ ໄຊຍະເດດ. ລາວຈະເປັນຄົນທີ່ເຮັດເພງແລ້ວໃຊ້ກີຕາໂອເພິນດີເນາະ ໂດຍສູດ ເຮົາເລີຍເອົາສຽງໂຕນີ້ມາເລົ່າເປັນໂທນກີຕາແບບໃໝ່ທີ່ບໍ່ເຄີຍເຮັດມາກ່ອນ. ໃນທາງຂອງເນື້ອຫາເພງນີ້ມັນເປັນອາລົມຂອງຄົນສອງຄົນຮັກກັນແຫຼະ ຮູ້ສຶກດີຕໍ່ກັນ ແຕ່ວ່າເຮົາຕ່າງກໍຮູ້ວ່າເຮົາບໍ່ສາມາດໄປຮອດມື້ນັ້ນໄດ້ ເຮົາບໍ່ມີທາງສົມຫວັງ ບໍ່ວ່າຈະເຫດຜົນ ຫຼືວ່າເງື່ອນໄຂໃດ ເຮົາບໍ່ສາມາດໄປຮອດມື້ນັ້ນໄດ້. ມັນກໍອາດຈະເປັນເພງທີ່ຟັງແລ້ວຄືເຊື່ອງໃຜໄວ້ໃນເພງບໍ່ ແລ້ວກະເຮົາກໍເກັບຕາມປະສົບການຫຍັງຕ່າງໆຫັ້ນແຫຼະ ເພາະວ່າມັນເປັນ ກໍຄືພາບຈຳລອງ ເປັນພາບທີ່ເຮົາສອງຄົນຄາດຫວັງກັນໄວ້ຫັ້ນແຫຼະ ແຕ່ວ່າກະມັນບໍ່ມີທາງເກີດຂຶ້ນ ທັງຂ້ອຍທັງເຈົ້າ ສຸດທ້າຍແລ້ວເຮົາທັງສອງກໍຕ້ອງຈາກກັນ ຄືໃນເພງບອກ. ໂດຍ ແຕ່ວ່າສຸດທ້າຍແລ້ວກະ ມັນກໍຈະມີຫ້ວງເວລາໜຶ່ງໃນຊີວິດທີ່ເຮົາຫັນກັບມາເບິ່ງພາບຈຳລອງແລ້ວມັນກໍຍັງງາມສະເໝີ ຄືໃນຈິນຕະນາການ ປະມານນັ້ນ. ໂດຍ ຕອນທີ່ຟັງເພງນີ້ຄິດຫາແບບແວ່ນ VR ບໍ່ວ່າ ຕ້ອງ MV ເປັນແບບແວ່ນ VR. ຄືໂປຣດິວເຊີກໍຄິດຕ່າງຄືກັນ ມັນກໍມີເລື່ອງໃນສະໄຕຂອງລາວທີ່ລາວຟັງ ແລ້ວກໍລາວແຊໃຫ້ເຮົາຟັງວ່າ ເອີ ມັນກໍໄດ້ໄປເດ້ເນາະ ຊີ້ນະ. ມັນກໍແລ້ວແຕ່ ມັນກໍບໍ່ໄດ້ຜູກຂາດວ່າມັນຕ້ອງເປັນເລື່ອງຄວາມຮັກຊີ້ນະ ຄືໂດລາວກໍບໍ່ໄດ້ຕີເລື່ອງເປັນເລື່ອງຄວາມຮັກ ລາວກໍເບິ່ງໄປອີກເລື່ອງໜຶ່ງ ເຮົາກໍ ເອີ ມັນກໍໄດ້ຄືກັນເດ້ເນາະ ຊີ້ນະ. ມັນກໍແລ້ວແຕ່ເລີຍ ເຊິ່ງສ່ວນຫຼາຍເພງເຮົາໜ້າຈະເປັນແບບນັ້ນໂດຍ ມັນຄ່ອນຂ້າງຈະຕີອອກໄດ້ກວ້າງຢູ່ໃນເລື່ອງຄວາມໝາຍ. ຕໍ່ມາບັດນີ້ເປັນເພງສ່ວນຕົວແລ້ວ ຕາມຜູ້ສຳພາດນີ້ມັກທັງໃນແງ່ຂອງດົນຕີ ແລ້ວກະສິ່ງທີ່ເນື້ອຫາເອົາມາຂະໝວດໄວ້ໃນ ກ່ອນທີ່ຈະປິດຈົບໃນເພງສຸດທ້າຍເນາະ ຄວາມເຈັບປວດລະຫວ່າງທາງ. ໂດຍ. ເປັນຈັ່ງໃດເພງນີ້? That is so fucking hurt. ເພງນີ້ໃຊ້ເທັກນິກດຽວກັນກັບ Love and Sky ແຕ່ງໄປກ່ອນ ຄວາມໝາຍຫຍັງບໍ່ຮູ້ ກໍຄືສັງເກດຕັ້ງແຕ່ເວີສແລກເລີຍ ແສງທອງສ່ອງນະພາ ໝູ່ດວງດາວ ປະກາຍ ອີ່ຫຍັງ ແມ່ນຫຍັງຊີ້ນະ. ເຮົາກັບມາຟັງອີກ ແມ່ນຫຍັງນີ້ ເຮົາຂຽນຫຍັງລົງໄປຊີ້ນະ. ວ່າໃຊ້ເທັກນິກດຽວກັນ ຄືປ່ອຍໃຫ້ສະໝອງວ່າ ແລ້ວເຈົ້າຄິດຄຳໃດອອກ ແລ້ວເຈົ້າຂຽນລົງໄປ ມັນເປັນການ ຄັນໃຊ້ຄຳວ່າແຕ່ງມົ້ວກໍຊິບໍ່ຜິດດອກ ແຕ່ຂຽນໄປອອກມາໄດ້ແບບນັ້ນ. ໃຊ້ເທັກນິກດຽວກັນກັບ Chris Martin ແນະນຳຫັ້ນ ເອົາມາໃສ່ໃນເພງນີ້. ແຕ່ເພງນີ້ຮູ້ສຶກແລກໆມີຄອນເຊັບໃນໃຈຢູ່ ຄືຢາກແຕ່ງ ເຮົາໄດ້ຄຳວ່າລວງໄຟແດງມາ ລວງໄຟແດງປຽບທຽບໃນແງ່ຂອງການໃຊ້ຊີວິດກໍຄືບໍ່ຕ້ອງຟ້າວ ບໍ່ຕ້ອງຫຍັງຊີ້ນະ. ແຕ່ສຸດທ້າຍເພງອອກມາບໍ່ໄດ້ກ່ຽວຫຍັງກັບອັນນີ້ເລີຍ ບໍ່ມີ. ແຕ່ວ່າດ້ວຍຄວາມແບບ ແຕ່ເຮົາໄດ້ອິນໂທຫັ້ນມາກ່ອນ ແລ້ວກໍເລີຍ ເພງນີ້ມັນຕ້ອງເປັນສີແດງໆນະ ເປັນສີແບບ ຄັນຄິດເປັນສີນະ. ໂດຍ ແຕ່ກໍແຕ່ງໄປຈົນຈົບ ແລ້ວກໍຄວາມຈິງແມ່ນຊິຕັດອອກແລ້ວເພງນີ້ ເພາະວ່າບໍ່ເຂົ້າໃຈເດ້ ບໍ່ເຂົ້າໃຈວ່າແຕ່ງໄວ້ເຮັດຫຍັງ ແມ້ແຕ່ທ່ອນຮຸກກໍແມ່ນຢູ່ ຟັງຄືມັນມີຄວາມໝາຍ ແຕ່ໃນເມື່ອເຈົ້າບໍ່ເຂົ້າໃຈນະ ແລ້ວເຈົ້າຊິໄປນຳສະເໜີໃຫ້ຄົນຟັງ ມັນກໍຈັ່ງໃດບໍ່ວະຊີ້ນະ. ໃນເມື່ອທີ່ເຈົ້າບໍ່ເຂົ້າໃຈເພງຕົວເອງ ແລ້ວເຈົ້າຊິ ກໍຄືຄັນສົມມຸດບໍ່ເຂົ້າໃຈ ບໍ່ມີສິດມານັ່ງເວົ້າຢູ່ນີ້ເດ້ຊີ້ນະ ຄວາມໝາຍ. ແຕ່ວ່າເຮົາມາເຂົ້າໃຈໃນມື້ຊ່ວງກາງໆອັລບັມ ແລ້ວກໍເລີຍຕັດສິນໃຈບໍ່ຕັດມັນອອກ ເພາະວ່າເຮົາໄດ້ເອົາຕົວເອງໄປຢູ່ໃນສະຖານະການທີ່ເຈັບປວດ ກໍຄືຕາມຊື່ເພງເລີຍ ແມ່ນເຮົາໄດ້ເອົາຕົວເອງເຂົ້າໄປຢູ່ໃນຈຸດໆໜຶ່ງທີ່ຮູ້ສຶກວ່າໃນແງ່ຂອງທີ່ເຮົາສູນເສຍໄປ ມັນມີເລື່ອງອຸດົມການ ມີເລື່ອງຄວາມເປັນຕົວເອງ ນັ້ນແຫຼະ ແລ້ວມັນເຮັດໃຫ້ເຮົາ lost ແຮງໃນມື້ນັ້ນ ແລ້ວກໍເລີຍເປັນເຫດຜົນວ່າເພງນີ້ເປັນເພງທີ່ມາກ່ອນການ ແລ້ວກໍເຮົາແຕ່ງໄວ້ເພື່ອເຫດການນີ້ ໂດຍສະເພາະ ແຕ່ງໄວ້ເພື່ອອະນາຄົດ ແລ້ວເຮົາມາເຂົ້າໃຈ. ລະຫຼັງຈາກເຫດການມື້ນັ້ນທີ່ເຮົາເກີດຂຶ້ນ ລະມື້ເຊົ້າຖັດມາ ເຮົາກະຕື່ນມາດ້ວຍພ້ອມນ້ຳຕາເລີຍ. ເພາະວ່າມັນມີຄຳເວົ້າຈາກຄົນໃນເຮືອນ ເປັນນ້ອງສາວຂອງເຮົາທີ່ເວົ້າກ່ຽວກັບເຮົາ ທີ່ເຮົາຖາມເຮົາວ່າເປັນຫຍັງເຮົາຄືເອົາຕົວເອງເຂົ້າໄປຢູ່ໃນສະຖານະການນັ້ນ. ລະຕື່ນຂຶ້ນມາແລ້ວນ້ຳຕາເຮົາໄຫຼເລີຍ ບໍ່ຄິດວ່າຊິໄດ້ຍິນຄຳນັ້ນຈາກນ້ອງຕອນເຊົ້າ. ແລ້ວເຮົາກໍເລີຍເປີດກັບເບິ່ງເນື້ອໃນໂນ້ດວ່າ ເພງນີ້ມັນເລົ່າຫຍັງວະ ຄຸ້ນໆເວີຍ. ກໍເລີຍ ຄວາມຮັກທີ່ເຈົ້າມີ ຈົ່ງເກັບມັນໄວ້ ຊີວິດຕ້ອງເປັນໄປ ນັ້ນຄືຄວາມຈິງ ຈົ່ງໃຫ້ອະໄພຕົວເອງ ເຮົາທຸກຄົນຕ່າງຕ້ອງຜິດຫວັງກັບຄວາມເປັນຈິງ. ລາຍນີ້ແຫຼະ ກໍຄືເຮົາເອົາຕົວເອງເຂົ້າໄປໂດຍທີ່ບໍ່ເຜື່ອໃຈ ແລ້ວມັນຜິດຫວັງກັບຄວາມເປັນຈິງ. ແຕ່ສຸດທ້າຍຈັ່ງໃດຊັ້ນ ເຮັດເລີຍເດ້. ເອົາຕົວເອງເຂົ້າໄປເລີຍເດ້ ແກ້ໄຂຫຍັງບໍ່ໄດ້. ກໍຄືຄັນປຽບທຽບກໍຄືເຮົາມອບຄວາມຮັກໃຫ້ຜິດຄົນ ເຮົາເຊື່ອໃຈຜິດຄົນ ລະສຸດທ້າຍແລ້ວຄົນທີ່ຫງາຍເງີບແມ່ນເຮົາ. ເຮົາເສຍໄປເບິດເລີຍ ອາດຊິບໍ່ເບິດ ແຕ່ແບບເກືອບເບິດລະ. ໃຄແຕ່ເພງນີ້ ແຕ່ວ່າເພງນີ້ມາຟື້ນເຮົາໄດ໋. ມາຟື້ນເຮົາຂຶ້ນມາ ແຕ່ວ່າມັນກໍຍັງເຈັບປວດຢູ່ໃນແງ່ຂອງຄວາມເປັນຈິງ ຄືຕອນທີ່ໂດລາວສົ່ງໄຟນໍມາຊີ້ນະ ເຮົາຮູ້ສຶກວ່າ ເຮົາຟັງທຳອິດແມ່ນ ເຮົາຮູ້ສຶກວ່າເພງນີ້ມັນ ພາບທີ່ແລ່ນເຂົ້າມາໃນຫົວແມ່ນ ຄືເຮົາເປັນບາດນະ ເຮົາເປັນບາດຫຍິບ ລະຄືຟັງເພງນີ້ລະຄືໝໍເອົາເຫຼັກມາຫຍິບເບິ່ງບາດ. ເປີດບາດອີກບາດໜຶ່ງຊີ້ນະ ເທື່ອໜຶ່ງ ຮູ້ສຶກວ່າມັນຍັງເຈັບຢູ່ເພງນີ້ ແຕ່ວ່າເປັນເພງທີ່ມັນຫຼາຍ ເວລາໄປຫຼິ້ນສົດແລ້ວ ອາດຣີນາລີນມັນຈະພຸ່ງເປັນພິເສດເພງນີ້. ຄັນທຸບກີຕາໄດ້ກໍຫວັງວ່າຊິງານໃດງານໜຶ່ງຊິທຸບ ຫຼັງຈາກເພງນີ້. ເພາະເປັນເພງຈັງຫວະທີ່ໄວ ແລ້ວກໍ ແມ່ນ ຄ່ອນຂ້າງຈະສີກທຸກເພງເລີຍ. ເພາະມັນມາຂະໝວດເພງທີ 9 ເພື່ອທີ່ຈະໄປຜ່ອນຄາຍໃນເພງສຸດທ້າຍ ເພງທີ 10 ວ່ານີ້ແຫຼະຄືຊີວິດ. ຄວາມຈິງບໍ່ຜ່ອນຄາຍເລີຍ ຄວາມຈິງແມ່ນລະເບີດໄປອີກ. ແຕ່ແຄ່ຖາມກັນຊື່ໆວ່າເຮົາຊິເອົາເພງນີ້ກ່ອນ ເຮົາຊິປິດນີ້ແຫຼະຊີວິດກ່ອນ ສຸດທ້າຍ ຫຼືວ່າເອົາມາກ່ອນ ແຕ່ຄວາມຈິງ ແຕ່ວ່າມັນກໍບໍ່ໄດ້ ເພາະວ່າເຮົາວາງໂຕນີ້ເປັນ title track ຢູ່ແລ້ວ ເພາະວ່າຊື່ມັນກໍເປັນຊື່ After Go. ນີ້ແຫຼະຊີວິດແມ່ນເພງຂອງຄົນທີ່ເມື່ອຍຫຼາຍກັບຊີວິດ ເມື່ອຍມາແລ້ວຈົນ ແລ້ວກໍຄ່ອນຂ້າງຈະເຂົ້າໃຈແດ່ແລ້ວວ່າຊີວິດນີ້ມັນບໍ່ໄດ້ເປັນດັ່ງໃຈເຈົ້າທຸກຢ່າງ. ເຮົາຈື່ໄດ້ວ່າເພງນີ້ ເຮົາຈະແປກຢ່າງໜຶ່ງ ເຮົາມັກແຕ່ງເພງໄດ້ຈາກ pre-hook ກ່ອນ. ເຮົາຕັ້ງຄຳຖາມກັບຕົວເອງວ່າ ຖ້ານັ້ນຄື ຄອນໂຮນຮ້ອງໄດ້ວະ ຖ້ານີ້ຄືຄວາມທຸກ ແມ່ນບໍ່? ຖ້ານັ້ນຄືຄວາມສຸກ ຖ້ານີ້ຄືຄວາມທຸກ ເຮົາຕັ້ງຄຳຖາມກັບຕົວເອງ ແລ້ວເຫດໃດເຈົ້າຈຶ່ງສຸກ ແລະເຫດໃດເຈົ້າຈຶ່ງທຸກ? ກໍເລີຍໄດ້ເປັນເພງນີ້ມາ ແຕ່ວ່າຫຼັກໆເພງນີ້ມັນເກີດຈາກ depress ຄືກັນ. ເຮົາເຄີຍແຊເລື່ອງນີ້ໄປໃຫ້ຫຼາຍໆຄົນຟັງ ແລ້ວກໍມັນເປັນເລື່ອງທີ່ເຮົາຕໍ່ສູ້ມາຕະຫຼອດ ກໍຄື ຕັ້ງແຕ່ເປັນຕານຸ ວັນນະສິນມາ ຊີວິດມັນບໍ່ໄດ້ປ່ຽນໄປອີ່ຫຍັງຂະໜາດນັ້ນ ແຕ່ມັນໄດ້ມາຮອງຮັບອີ່ຫຍັງບາງຢ່າງທີ່ວ່າມັນບໍ່ຄວນຈະເປັນໜ້າທີ່ເຮົາ ໃນແງ່ຂອງອາລົມຂອງຄົນທີ່ເຂົ້າມາ. ຄັນຈະໃຫ້ເວົ້າເປີດໆເລີຍກໍຄື ເຮົາມີບັນຫາກ່ຽວກັບເລື່ອງ ເຮົາບໍ່ຮ້ອງເພງຕົວເອງ ເວລາຮ້ອງເພງຢູ່ຮ້ານ. ຄືອັນນີ້ເປັນບ່ອນແລກເລີຍທີ່ມີວິດີໂອບັນທຶກ. ເຮົາເປັນນັກດົນຕີມາກ່ອນແລ້ວເນາະ ດົນແລ້ວ ບັດນີ້ຄ້າຍໆກັບວ່າເຮົາມີເພງມາ ແລ້ວຊ່ວງແລກໆເຮົາຮ້ອງຕາມທີ່ເຮົາໄປສະຖານທີ່ຕ່າງໆ ເປັນເຮັດວຽກ ເປັນໃນໂໝດນັກດົນຕີກາງຄືນເຮົາ ແລ້ວກະຮ້ອງມາເລື້ອຍໆ ໂດຍທີ່ບໍ່ໄດ້ຄຳນຶງວ່າມັນຊິເປັນຈັ່ງໃດຕໍ່ໄປຊີ້ນະ. ໂດຍ ແລ້ວບັດນີ້ມັນກໍຫຼາຍສິ່ງຫຼາຍຢ່າງເກີດຂຶ້ນ ແລ້ວມັນເຮັດໃຫ້ເຮົາຕັດສິນໃຈບໍ່ຮ້ອງເພງຕົວເອງອີກເລີຍ. ແລ້ວກະໝາຍເຖິງແບບໃນ ຖ້າເຮົາຈະແຍກເປັນ career mode ເປັນສອງອັນເລີຍ ໃນ musician ກັບ artist ຄັນເປັນພາສາອັງກິດເນາະ ເຮົາຈະບອກເຂົາເຈົ້າວ່າໂໝດນັກດົນຕີກາງຄືນກັບໂໝດສິນລະປິນໄປເລີຍ ເພື່ອໃຫ້ເຂົາເຈົ້າເຂົ້າໃຈ. ກໍຄືຄັນຂ້ອຍເຮັດວຽກໃນໂໝດນີ້ ເຈົ້າຈ້າງຂ້ອຍໄປໃນໂໝດນີ້ ຂ້ອຍຊິບໍ່ຮ້ອງ. ຫຼືວ່າແມ້ແຕ່ເຮົາກໍລົມກັບຮ້ານທີ່ເຮົາເຮັດວຽກ ເຂົ້າໃຈກັນດີແລ້ວວ່າ ຕໍ່ໄປເຮົາຊິບໍ່ຮ້ອງເດີ ອັນນີ້ໃຫ້ຊ່ວຍເຮົາແດ່ ເພາະວ່າມັນຊິມີຜົນຫຼາຍໆອັນ. ຫຼັກໆແລ້ວມັນແມ່ນ mental health ແຫຼະ. ເຮົາເຄີຍຖືກຄົນຟັງດ່າ ຮ້ານທີ່ເຮົາເຮັດວຽກເອງກໍເຄີຍຖືກລູກຄ້າເມສເສດໄປຖາມວ່າ ເປັນຫຍັງລາວຄືບໍ່ຮ້ອງ ຂ້ອຍໃຫ້ຕິບ ຂ້ອຍຈ່າຍເງິນຂໍໃຫ້ລາວຮ້ອງ ລາວຄືຍັງບໍ່ຮ້ອງ. ມັນມີຄົນແບບຍ່າງຂຶ້ນມາກຳມືເຮົາວ່າຊິຮ້ອງບໍ່ ຫຼືບໍ່ຮ້ອງ ແຕ່ມັນເປັນເພງເຮົາເດ້. ກຳມືເຮົາແບບວ່າ ໂຕຊິຮ້ອງບໍ່? ຄັນບໍ່ຮ້ອງລະຊິອອກຈາກຮ້ານຊັ້ນນະ ແລ້ວກໍອອກໄປອີ່ຫຼີ. ມັນກໍມີລູກຄ້າແບບ ແຕ່ທຸກມື້ນີ້ກໍຍັງມີຢູ່ ແຕ່ມັນຄ່ອນຂ້າງຈະເບົາລົງແລ້ວ. ບໍ່ແນ່ໃຈວ່າເບົາຍ້ອນວ່າເຮົາອັນນ່າ ເປັນຍ້ອນທີ່ໂຕເຮົາບໍ່ ຫຼືວ່າຈັ່ງໃດ. ແຕ່ວ່າຊຸມື້ນີ້ກໍຍັງມີຫຼາຍໆຄົນທີ່ເຂົາເຈົ້າຂໍເພງເຮົາ ບໍ່ວ່າຈະເປັນເພງເກົ່າເພງໃໝ່ ເຂົາເຈົ້າກໍຂໍ. ແລ້ວມັນກໍເລີຍເປັນຄວາມຮູ້ສຶກ ຕອນນັ້ນເຮົາມີບັນຫາເລື່ອງໜັກຫຼາຍ. ເຮົາ ຮົານັ່ງກິນຊາຂຽວ ແຕ່ເຮົາໄຫ້ຍ້ອນເລື່ອງນີ້. ເຮົານັ່ງກິນຂາໄກ່ ແລ້ວມີສາຍດ່ວນມາຈາກຮ້ານວ່າ ຕອນນີ້ລູກຄ້າຄອມເພລນວ່າເຈົ້າບໍ່ຮ້ອງເພງຕົວເອງ ເຮົາຊິແກ້ໄຂຈັ່ງໃດ ຈັ່ງຊີ້ນະ. ເຮົາກິນຂາໄກ່ ເຮົາກໍນັ່ງໄຫ້. ເຮົາເມື່ອຍແຮງ ເມື່ອຍແບບ ມັນເປັນເມື່ອຍທີ່ແບບ ເຮົາເຮັດຫຍັງບໍ່ໄດ້ນະ ເຮົາເຮັດຫຍັງບໍ່ໄດ້ເລີຍ. ແລ້ວເຮົາຕ້ອງເຮັດຈັ່ງໃດ ມັນກໍບໍ່ມີຄຳຕອບອີກຊີ້ນະ. ແຕ່ວ່າກໍໜັກຫຼາຍ ຊ່ວງນັ້ນເປັນຊ່ວງທີ່ໜັກຫຼາຍ ແຕ່ວ່າກໍເລີຍເກັບ ແຕ່ວ່າຄວາມຮູ້ສຶກນີ້ບໍ່ເຄີຍຫາຍໄປເລີຍ ຈົນຮອດມື້ນີ້ກໍຍັງບໍ່ຫາຍ. ແຕ່ວ່າມັນຊິເບົາລົງແລ້ວຫຼາຍເຕີບ ແບບເຮົາເບິ່ງໃນມຸມມອງໃໝ່ຊີ້ນະ ແລ້ວກໍເລີຍມາຝາກໄວ້ໃນເພງນີ້ວ່າ ສຸດທ້າຍແລ້ວເຮົາຕ້ອງຟັງສຽງຕົວເອງກ່ອນ. ເອົາຕົວເອງກ່ອນ ແລະ ຫຼັງຈາກນັ້ນມາເຮົາກໍເປັນຄົນທີ່ຟັງສຽງຕົວເອງຫຼາຍໆເລີຍ. ມັນອາດຈະພ່ວງມາດ້ວຍແບບອີໂກ້ຫຍັງກໍວ່າກັນໄປ ແຕ່ຮູ້ສຶກວ່າເອົາຕົວເອງກ່ອນ ບໍ່ຊັ້ນຕາຍ ບໍ່ຊັ້ນບໍ່ລອດ. ເຮົາໜັກເຖິງຂັ້ນແບບວ່າ ເຮົາດີເພຣສແຮງ ແບບວ່າເມື່ອຍເວີຍ ບໍ່ໄດ້ຢາກເປັນແບບນີ້ນະ ບໍ່ໄດ້ຢາກມາເປັນອີ່ຫຍັງ ຄົນຮູ້ຈັກ ຄົນດັງອີ່ຫຍັງທີ່ເຂົາເຈົ້າເວົ້າກັນນະ ເຮົາບໍ່ໄດ້ຢາກເປັນຮອດພຸ້ນຊັ້ນນະ. ເຮົາໜັກເຖິງຂັ້ນແບບວ່າ ເຮົາຂີ່ລົດຈັກກັບບ້ານ ແລ້ວເຮົາແບບຢາກຖິ້ມຕົວເອງລົງຂະໜາດ. ເລື່ອງນີ້ເຄີຍແຊລະ ເຄີຍແຊຕອນແມ່ນງານໜຶ່ງທີ່ເຂົາເຈົ້າເວົ້າເລື່ອງສຸຂະພາບຈິດນະ ເຮົາໄປເປັນເກສສະປີກເກີ ໜັກເຖິງຂັ້ນແບບຂີ່ລົດ ຢາກໃຫ້ທຸກຢ່າງມັນຈົບ. ແຕ່ຕອນນັ້ນກໍຮູ້ສຶກວ່າບໍ່ໄດ້ຄິດຮອດຢາກຕາຍດອກ ແຕ່ຄວາມໝາຍແບບຢາກເຈັບໂຕ. ເຮົາເປັນຄົນທີ່ມີບັນຫາເລື່ອງນີ້ຢູ່ແລ້ວຊີ້ນະ ຢາກເຈັບໂຕ ຢາກລົ້ມຂະໜາດ ລົ້ມນີ້ມັນຈົບເລີຍເດ້ນີ້ ບໍ່ຕ້ອງຮ້ອງເພງ ບໍ່ຕ້ອງເຮັດວຽກ ຢ່າງໜ້ອຍພັກໄປແບບ 6 ເດືອນຊີ້ນະ ບໍ່ຕ້ອງເຈີຄົນ ບໍ່ຕ້ອງຮ້ອງເພງຕົວເອງອີກ ບໍ່ຕ້ອງສົນໃຈໃຜອີກຊີ້ນະ ແຕ່ກໍບໍ່ໄດ້ເຮັດ. ແລ້ວກໍເລີຍມາລອງໄຂ ຄັນຊິບໍ່ຜິດໜ້າຈະເປັນໝູ່ສະໜິດເຮົາແຫຼະ ໝູ່ສະໜິດເຮົາຊື່ໂດ ເປັນໝູ່ສະໜິດທີ່ສຸດເລີຍ ແລ້ວຄ້າຍໆໄປລົມໃຫ້ມັນຟັງ ແລ້ວມັນບອກວ່າ ເຊັກລິສໃຫ້ເລີຍນະ ມັນເຊັກລິສໃຫ້ເຮົາເລີຍວ່າແບບ ອີ່ຫຍັງທີ່ມຶງຄວນເອົາກ່ອນ. ສຸດທ້າຍແລ້ວຄຳຕອບທຸກຢ່າງນະ ມຶງເອົາໂຕມຶງກ່ອນນີ້ຕອນນີ້ ມຶງເອົາມຶງກ່ອນ ບໍ່ຊັ້ນມຶງບໍ່ລອດ. ກໍເລີຍແບບ ໂອເຄ ເອົາຕົວເອງກ່ອນ ເຮົາແຂງໃສ່ກັບທຸກຢ່າງເລີຍ. ກໍຄືຕັ້ງແຕ່ມື້ນັ້ນມາ ເຮົາບໍ່ຮ້ອງເພງຕົວເອງເລີຍ ຖ້າເຮົາໄປໃນໂໝດຂອງນັກດົນຕີກາງຄືນ ກໍຄືເຮົາບໍ່ຮ້ອງເລີຍ. ແລ້ວມັນເລີຍເກັບຄວາມຮູ້ສຶກທຸກຢ່າງມາລະເບີດໃນເພງນີ້ ແລ້ວກໍອັລບັມນີ້ ລວມເປັນນີ້ແຫຼະຊີວິດ. ສ່ວນທີ່ຂ້ອຍຊິເປັນຈັ່ງຊີ້ ຂ້ອຍກະໜັກໜ່ວງ ແລ້ວກະບໍ່ໄດ້ລາບລື່ນ ບໍ່ໄດ້ມີຄວາມສຸກກັບທຸກບົດທີ່ເປັນຢູ່ ປະມານນັ້ນ. ກໍຄືຄົບເປັນເຕັມອັລບັມ 1 ຫາ 10 ເນາະ ທີ່ບອກຫວ່າງກີ້ວ່ານະ ມັນຣີແລັກซ์ລົງນີ້ໃນແງ່ຂອງຄວາມ ສຳລັບໃນມຸມຂອງຜູ້ສຳພາດຫັ້ນນະ ທີ່ຟັງມານະ ກໍຄືວ່າມັນເຂົ້າໃຈຫຼາຍຂຶ້ນ ເຂົ້າໃຈທັງໝົດຫຼາຍຂຶ້ນ ແລ້ວເຮັດໃຫ້ເຮົາໄດ້ກັບມາຟັງສຽງຕົວເອງ ຄືຕານຸບອກ. ໂດຍ ໂດຍ. ແລ້ວກະການຟັງສຽງຕົວເອງ ຄືວ່າມັນເຮັດໃຫ້ເຮົາງຽບລົງ. ແມ່ນ. ສຽງບ່ອນອື່ນມັນງຽບລົງ ແລ້ວເຮົາໄດ້ຍິນສຽງຕົວເອງ. ແມ່ນ ຫຼາຍໆຄົນກໍເປັນຈັ່ງຊັ້ນ ມັນກໍມີຫຼາຍຄົນເດ້ ແຕ່ມາສັງເກດແມ່ນຈະເປັນຄົນທີ່ຄ່ອນຂ້າງຈະຜ່ານຄວາມເມື່ອຍກັບຊີວິດມາຄ່ອນຂ້າງຫຼາຍ ແລ້ວເຂົາເຈົ້າມາຟັງ ແລ້ວເຂົາເຈົ້າວ່າ ຄືເຈົ້າເຂົ້າໃຈນະ ຄືແບບຂ້ອຍຖືກຫົວໜ້າຮ້າຍມາຈັ່ງຊີ້ນະ ແລ້ວເຮັດວຽກເມື່ອຍ ມັນເປັນເມື່ອຍແບບເມື່ອຍເບິດທຸກອັນ ເມື່ອຍກັບຊີວິດ ເມື່ອຍກັບວຽກ ເມື່ອຍກັບຄອບຄົວ ເມື່ອຍກັບຄົນ ແລ້ວເຂົາເຈົ້າຊິມາບອກວ່າ ຄືເຈົ້າເຂົ້າໃຈ ຄືເຈົ້າເຫັນມາແລ້ວ. ເຮົາກໍເຫັນມາ ອາດຈະບໍ່ເບິດດອກ ເພາະວ່າແບບຊີວິດແຕ່ລະຄົນມັນບໍ່ຄືກັນຊີ້ນະ ແຕ່ສຸດທ້າຍແລ້ວເຈົ້າຊິເມື່ອຍສ່ຳໃດ ເຈົ້າກໍຕ້ອງໄດ້ຟັງສຽງຕົວເອງ ເອົາຕົວເອງກ່ອນ ບໍ່ຊັ້ນເຈົ້າບໍ່ໄດ້ເດ້ ບໍ່ຊັ້ນເຈົ້າໃຊ້ຊີວິດຕໍ່ໄປຍາກ ຄັນເຈົ້າບໍ່ຟັງສຽງຕົວເອງນະ ກໍຄືແບບນັ້ນແຫຼະ. ແຕ່ຊີວິດນະມັນບໍ່ງ່າຍ ມັນຕ້ອງໄດ້ຝືນ ມັນຕ້ອງໄດ້ອົດ ກໍຄືທ່ອນຮຸກມັນບອກແລ້ວວ່າ ຕ້ອງໄດ້ອົດໄປກ່ອນ ບໍ່ຊັ້ນມັນກະບໍ່ແມ່ນຊີວິດ ປະມານນັ້ນ ໂດຍ ປະມານນັ້ນ 10 ເພງ. ໂອເຄ. ໃຊ້ເວລາປີເຄິ່ງກັບ 2 ປີ ຊົ່ວຊິແລ້ວ ແລ້ວກະຜິດກັນຫຼາຍຢູ່ ກະເປືອງສຸຂະພາບຄ່ອນຂ້າງຫຼາຍ ຕັບໄຕໄສ້ພຸງ ເວລາແຫຼະສຳຄັນ ແລ້ວກະເວລາກະທຸກຄົນກໍເສຍສະຫຼະ ໂດຍສະເພາະສອງຄົນນັ້ນກະຕ້ອງໄດ້ເສຍສະຫຼະກັບເຮົາຫຼາຍ ແລ້ວເຮົາກະເສຍເວລາ ເສຍກຳລັງຊັບ ກໍຖືວ່າ ເພາະວ່າເຮັດທຸກຢ່າງດ້ວຍຕົວເອງເລີຍ ບໍ່ມີການຂໍໃຜນອກຈາກພໍ່ກັບແມ່ ບໍ່ມີການຂໍໃຜນອກຈາກພໍ່ກັບແມ່ ກະໄດ້ທຸ່ມເບິດຫຼາຍຢູ່ ເພາະວ່າເຊັກຕົວເລກອອກມາແລ້ວແບບ ມາແນມໜ້າກັນ ເຮົາເຮັດປານນີ້ພີ້ຫວາ ຕອນນີ້ ອັນນີ້ຂະໜາດຊ່ວຍແລ້ວເດ້ ຊ່ວງແລກໆມັນຈະເປັນເລື່ອງລາວແບບຊ່ວຍ ຊ່ວງເພງທີໜຶ່ງ ເພງທີຫົກນີ້ແມ່ນຊ່ວຍ ແບບມັນເຖິງລາຄາຫັ້ນນະ ແບບການໃຊ້ຈ່າຍ ໝູ່ກໍຊ່ວຍແບບວ່າ ກູບອກມຶງເຕັມກໍໄດ້ ເອົາແບບໃຫ້ມັນໄດ້ອອກມາ ໃນຊ່ວງຫຼັງແບບມັນຢູ່ ແລ້ວວ່າຊ່ວງຄາບກ່ຽວມັນເປັນຊ່ວງເສດຖະກິດເຮົາເລີ່ມແບບ ເສດຖະກິດບ້ານເຮົາມັນເລີ່ມນັ້ນແຫຼະຊີ້ນະ ເຮົາກໍເລີຍຄືແບບ ອີ່ຕົນເຂົາເວີຍ ເຄື່ອງກໍອັບໃໝ່ ຫຍັງເຮັດໃໝ່ຊີ້ນະ ກໍເລີຍແບບສະເໜີໄປວ່າ ຊັ້ນເພງສຸດທ້າຍຂໍຈ່າຍເຕັມເດີ ພຸ້ນເດ້ ແຕ່ກໍບໍ່ໄດ້ມີດອກ ບໍ່ໄດ້ມີ ກໍເລີຍເອົາເງິນເກັບເງິນຫຍັງທີ່ມີນະ ມາຈ່າຍໃຫ້ໝູ່ ແບບໃຫ້ມັນວຽກມັນໄປຕໍ່ ໄປຕໍ່ ໄປຕໍ່ ຈັກໜ້ອຍແບບ ແຕ່ວ່າເຮົາ ສົມມຸດວ່າສິ່ງທີ່ເຮົາຈ່າຍໄປບໍ່ຄຸ້ມດອກ ແຕ່ສິ່ງທີ່ມັນຄຸ້ມມັນຄວາມຮູ້ສຶກຫຼາຍກວ່າທີ່ເຮົາໄດ້ເຮັດວຽກນຳກັນ ແລ້ວອັລບັ້ມນີ້ມັນອອກມາ ທີ່ບໍ່ຮູ້ວ່າສອງຄົນນັ້ນຖືກໃຈບໍ່ ສຳລັບເຮົາແມ່ນ ເຮົາບໍ່ມີຫຍັງຄ້າງຄາ ແລ້ວກະໃນແງ່ຂອງຕົວເລກມັນອາດຈະບໍ່ປະສົບຜົນສຳເລັດ ແຕ່ໃນແງ່ຂອງຄວາມຮູ້ສຶກ ເຮົາໂຄດປະສົບຜົນສຳເລັດ ເຮົາເວົ້າຕະຫຼອດ ມັນເລີ່ມຊີຣຽສແລ້ວນີ້ຄຳນີ້ ແຕ່ເຮົາເວົ້າຕະຫຼອດວ່າໃນແງ່ຂອງຕົວເລກອະ ຂ້ອຍບໍ່ປະສົບຜົນສຳເລັດ ແຕ່ວ່າໃນແງ່ຂອງຄວາມຮູ້ສຶກຂ້ອຍຈົບ ແລ້ວຂ້ອຍຮູ້ສຶກວ່າ ໂອເຄ ຂ້ອຍຕາຍຕາຫຼັບ ຫາກວ່າເຂົ້າໃຈຄຳວ່າແບບ ຕາຍຕາຫຼັບມັນຈັ່ງໃດຊີ້ນະ ຄັນບໍ່ໄດ້ເຮັດຄືຊິແບບເສຍດາຍ ເສຍດາຍ ແລ້ວກະຈົບອັລບັ້ມນີ້ ຈົບລະ ຫຼືອາດຈະບໍ່ໄດ້ມີອັລບັ້ມຕໍ່ໄປເລີຍກໍໄດ້ ອາດຈະເຮັດເປັນຊິງເກິນ ເພາະວ່າກຳລັງຈ່າຍບໍ່ໄຫວ. ກໍຄືໄວໆນີ້ຊິມີຄອນເສີດແຫຼະເນາະ ໂດຍ ຄອນເສີດຂອງຕານຸເອງ ເປັນໃດ ຝາກໜ້ອຍໜຶ່ງສຳລັບຄອນເສີດຕົວນີ້. ໂດຍ Let There Be Light Concert ໂດຍ ເປັນຄອນເສີດດຽວທີ່ໃຫຍ່ເກີນໂຕໄປຫຼາຍ ແລ້ວກະເປັນ ເຮົາບໍ່ຄ່ອຍເປັນຄົນອີ່ຫຍັງທີ່ເຮັດອີ່ຫຍັງແບບນີ້ ແລ້ວກະແຕ່ນີ້ເດີມພັນດ້ວຍຈິດວິນຍານ ດ້ວຍທຸກຢ່າງເລີຍແຫຼະ ເພື່ອຈະຈັດງານນີ້ຂຶ້ນມາ ແລ້ວກະຫວັງວ່າທຸກຄົນຈະໄປຕາມຫາແສງສະຫວ່າງນຳກັນ ໃນວັນທີ 24 ເດືອນ 8 2024 ນີ້ ໂດຍທີ່ສູນກິລາໃນຮົ່ມລາວບູໂດ ກໍຫວັງວ່າທຸກຄົນຈະໄປເຈີກັນໃນມື້ນັ້ນ. ໂອເຄ ໂບນັສເຄວສເຊັນ ອັນນີ້ເປັນຄຳຖາມທີ່ມາຈາກໂປຣດິວເຊີເນາະ ໂປຣດິວເຊີ ການຈັດຄອນເສີດເທື່ອນີ້ນີ້ ຖືວ່າເປັນເປົ້າໝາຍຂອງຊີວິດຕອນນີ້ເລີຍບໍ່? ຖືວ່າເປັນເປົ້າໝາຍໜຶ່ງເລີຍບໍ່? ເປົ້າໝາຍເລີຍຫວາ? ເປົ້າໝາຍຊີວິດ ເຮົາເປັນຄົນທີ່ບໍ່ເຄີຍມີເປົ້າໝາຍຫຍັງໃນຊີວິດ ບໍ່ຄ່ອຍເປັນຄົນທີ່ຕັ້ງເປົ້າໝາຍ ແລ້ວແບບໃຊ້ຊີວິດໄປຕາມນັ້ນນະ ເຮົາຈະເອົາຄວາມຢາກເປັນຫຼັກ. ຢາກບໍ່? ຢາກກະເຮັດ ຄັນບໍ່ຢາກກະແຄ່ຍ່າງອອກມາ. ແຕ່ກ່ອນອອກມາຖາມກັນຢູ່ວ່າມັນຊິມີຄຳຖາມອີ່ຫຍັງປະມານນີ້ບໍ່? ກໍເລີຍໄປຖາມແຟນວ່າ ຕອນນັ້ນ ຕອນເຮົາຂຶ້ນຊິເຮັດຄອນເສີດນະ ເຮົາຖາມກັນວ່າຫຍັງເກາະ ລືມລະ. ຄັນຈື່ບໍ່ຜິດແມ່ນຖາມວ່າ ຢາກຈັດຄອນເສີດເວີຍ ແລ້ວລາວຖາມກັບມາວ່າ ເອົາບໍ່ລະ? ຊີ້ນະ. ເຮົາກໍພະຍາຍາມຄິດຢູ່ວ່າ ມີຫຍັງທີ່ມາກະຕຸກໃຫ້ເຮົາຢາກເຮັດ? ຄວາມຢາກຫັ້ນແຫຼະ ມັນບໍ່ມີຫຍັງເລີຍນອກຈາກ ຊິມໂປ້ເລີຍ ກໍຄືຄວາມຢາກ. ແຕ່ຖາມວ່າເປັນຫຍັງຄືຢາກເຮັດ? ເຮົາຮູ້ສຶກວ່າຢາກນຳສະເໜີ ຢາກຍັດອີ່ຫຍັງທີ່ໃໝ່ອະ ກໍອາດຈະໃຊ້ຄຳນັ້ນໄດ້ ແຕ່ວ່າຢາກນຳສະເໜີໃນສິ່ງທີ່ຕົວເອງເປັນຫຼາຍກວ່າ ແລ້ວກໍຢາກເຮັດໃຫ້ຮູ້ວ່າຄົນລາວເຂົາເຈົ້າກໍຟັງເດີ ເພງລາວນະ ອີ່ຫຍັງປະມານນັ້ນ. ຮູ້ສຶກວ່າຢາກນຳສະເໜີຕົວນີ້ ແລ້ວກໍມັນກໍຈະມີຄຳຖົກຖຽງກັນ ຄໍລະຫາກັນມາຕະຫຼອດ ເລື່ອງເພງລັອກເພງລາວ ຄົນບໍ່ຟັງ ຄືມັນມີຢູ່ແຫຼະ ແຕ່ເຂົາກໍເລືອກຟັງຄືກັນຊີ້ນະ. ແລະສິ່ງໜຶ່ງທີ່ເຮົາຢາກບອກວ່າ ເຮົາປ່ຽນຫຍັງບໍ່ໄດ້ແລ້ວ ເຮົາປ່ຽນວັດທະນະທຳ ເຮົາປ່ຽນອິດທິພົນຂອງວັດທະນະທຳປະເທດອື່ນອີ່ຫຍັງ ເຮົາປ່ຽນເທສຄົນຟັງບໍ່ໄດ້ ເຮົາປ່ຽນເທສຂອງຜູ້ຈ້າງງານບໍ່ໄດ້. ແຕ່ວ່າເຮົາສ້າງໃໝ່ໄດ້ ເຮົາສ້າງສະແຕນດາດຂອງເຮົາໃຫ້ທຸກຄົນເຫັນໄດ້ ແລ້ວກະຫວັງວ່າຄອນເສີດນີ້ມັນກະຊິເປັນ ກະຄືຊື່ຫັ້ນແຫຼະ ເຊິ່ງມັນຈະມີໃຈຄວາມສຳຄັນໃນຫັ້ນຢູ່ ກະຢາກໃຫ້ທຸກຄົນໄປຕາມຫາໃນງານ ແຕ່ວ່າມັນມີຄວາມໝາຍວ່າເປັນຫຍັງຈຶ່ງເປັນ Let There Be Light ຊີ້ນະ. ເຮົາຮູ້ສຶກວ່າຢາກໃຫ້ຄອນເສີດນີ້ເປັນຈຸດປະກາຍນ້ອຍໆກະໄດ້ ໃຫ້ຄົນລຸ້ນໃໝ່ກະໄດ້ ລຸ້ນເກົ່າກະໄດ້ ໄດ້ທັງໝົດເລີຍ ວ່າຄັນເຮົາເຮັດມັນກະໄດ້ ຄັນເຮົາໃສ່ໃຈມັນກະດີ. ແລ້ວກະຢາກໃຫ້ຮູ້ສຶກວ່າມັນມີເດີ ຄົນຟັງເພງລາວ. ໂດຍ ຊັ້ນໆ ຫຼັງຈົບຄອນເສີດນີ້ ຊິມີເປົ້າໝາຍແນວໃດຕໍ່ຊັ້ນ? ຊິມີອີ່ຫຍັງ ຄວາມຢາກອີ່ຫຍັງຕໍ່? ເປົ້າໝາຍຍັງບໍ່ມີ ແຕ່ຄວາມຢາກນີ້ເຮົາເລີ່ມມີຕັ້ງແຕ່ຕອນນີ້ແຫຼະ ຮູ້ສຶກວ່າ ແຕ່ວ່າກະບໍ່ງ່າຍ ບໍ່ງ່າຍ ເພາະວ່າໄດ້ລົງມາເຮັດແລ້ວກະຮູ້ສຶກວ່າ ໂອ້ ມັນເປັນອີ່ຫຍັງທີ່ຍາກຫຼາຍ ເລື່ອງຄອນເສີດ ແຕ່ກະຍັງຕອບບໍ່ໄດ້ ແຕ່ກະຖ້າເບິ່ງວ່າສຸດທ້າຍແລ້ວມັນຈະເປັນແນວໃດ ເພາະວ່າຕອນນີ້ກະຍັງບໍ່ມີໃຜຕອບໄດ້ ເພາະວ່າກະຕ້ອງໄດ້ໄປຖ້າເບິ່ງກັນວ່າຫຼັງຈາກຈົບງານແລ້ວມັນຊິເປັນແນວໃດຕໍ່. ແຕ່ ທຳອິດກໍຄືວ່າຄອນເສີດນີ້ຈະເປັນຄອນເສີດທຳອິດ ແລະ ຄອນເສີດສຸດທ້າຍຊ້ຳ. ເພາະວ່າມັນຍາກ ມັນຍາກ ແລ້ວມັນໄດ້ອາໄສຫຼາຍໆຄົນ ອາໄສແຮງງານ ອາໄສອຸດົມການ ອາໄສເວລາ ທຸກຄົນຕ້ອງເສຍສະຫຼະມາຈັດນຳກັນໄປເລີຍນະ ທຸກພາກສ່ວນທີ່ຈະເຮັດໃຫ້ງານນີ້ມັນເກີດຂຶ້ນ. ຄັນວ່າຄາດຫວັງຫຍັງຫວາ ຢາກຫຍັງ ເຮົາຄືວ່າເຮົາຢາກຈະຈັດງານໃຫ້ມັນດີກວ່ານີ້ ເຖິງວ່າງານມັນຍັງຈະບໍ່ເລີ່ມ ແຕ່ເຮົາຮູ້ສຶກວ່າເຮົາເລີ່ມເຂົ້າໃຈອີ່ຫຍັງບາງຢ່າງແລ້ວ ແລະ ຢາກນຳສະເໜີໃຫ້ມັນໄປໄກກວ່ານີ້ ແຕ່ຂໍໃຫ້ງານມັນເກີດຂຶ້ນກ່ອນຊະ ແລ້ວເຮົາຈຶ່ງມາສະຫຼຸບກັນອີກບາດໜຶ່ງວ່າ Let There Be Land ມັນຈະເປັນແນວໃດໃນຄວາມຮູ້ສຶກຂອງທຸກຄົນ. ເຮົາກໍຈະຮັບຟັງຄືກັນວ່າ ເກັບຟີດແບັກວ່າມັນເປັນແນວໃດໃນມື້ທີ່ງານມັນຈົບ ແບບຕົງໄປຕົງມາ ແລ້ວກໍຈຶ່ງຈະຮູ້ວ່າຕໍ່ໄປເຮົາຊິເຮັດຫຍັງ.